ຮົາ ເພື່ອຈະໄດ້ຮັບພະພອນຜ່ານທາງຖ້ອຍຄຳຂອງອົງພະຜູ້ເປັນເຈົ້າ ແລະ ຜ່ານຜູ້ຮັບໃຊ້ຂອງອົງພະຜູ້ເປັນເຈົ້າ ຄືສາສະນາຈານ ຄຳແພງ ມິດປະຊາ ທີ່ຈະນຳຖ້ອຍຄຳມາສູ່ຊີວິດເຮົາໃນເຊົ້າວັນນີ້. ຂໍເຊີນອາຈານ. ອີກເທື່ອໜຶ່ງກໍຂໍນຳພີ່ນ້ອງເຂົ້າສູ່ຖ້ອຍຄຳຂອງພະເຈົ້າ ກໍຢູ່ໃນພະທຳທີ່ພວກເຮົາໄດ້ອ່ານໄປເມື່ອກີ້ນີ້ ອາຈານຈະຂໍອ່ານຂໍ້ໜຶ່ງ ໃນພະທຳເຮັບເຣີບົດ 11 ຂໍ້ 1 ຊົງກ່າວວ່າດັ່ງນີ້: ອັນໜຶ່ງ, ຄວາມເຊື່ອຄືຄວາມແນ່ນອນໃຈໃນສິ່ງທີ່ເຮົາຫວັງໄວ້, ເປັນຄວາມຕາຍໃຈເຖິງສິ່ງທີ່ເຮົາຍັງບໍ່ເຫັນກັບຕາ. ເຮົາຈະອະທິຖານພະເຈົ້າອີກເທື່ອໜຶ່ງ. ພະເຈົ້າພະບິດາ, ພວກລູກກຳລັງຟັງຖ້ອຍຄຳອັນສັກສິດ ແລະ ຂໍ້ເລິກລັບຂອງພະອົງ. ຂໍໃຫ້ອົງພະວິນຍານບໍລິສຸດເຈົ້ານັ້ນເປີດຕາໃຈພາຍໃນພວກຂ້ານ້ອຍທັງຫຼາຍໃຫ້ສະຫວ່າງຂຶ້ນ, ເພື່ອພວກຂ້ານ້ອຍທັງຫຼາຍຈະເຂົ້າໃຈເຖິງພະທຳອັນສັກສິດນີ້. ຈຶ່ງຂໍມອບເວລານີ້ໄວ້ໃນພະນາມຊື່ອັນບໍລິສຸດ ແລະ ສັກສິດຂອງອົງພະເຢຊູເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຄວາມຈິງແລ້ວ ຫຼາຍໆຄົນກໍຂຶ້ນມາເທດສະໜາທຳ, ອາຈານເອງກໍເຄີຍຂຶ້ນມາເທດສະໜາກ່ຽວຂ້ອງກັບເລື່ອງຄວາມເຊື່ອເນາະ, ແຕ່ໃນມື້ນີ້ອາຈານກໍຢາກເຈາະຈົງລົງເລິກໃສ່ກ່ຽວຂ້ອງກັບເລື່ອງຄວາມເຊື່ອໂດຍສະເພາະ. ຖ້າເຮົາອ່ານແລ້ວໃຫ້ພີ່ນ້ອງເອົາມາອ່ານອີກເທື່ອໜຶ່ງເນາະ ໃນພະທຳເຮັບເຣີບົດ 11 ຕັ້ງແຕ່ຂໍ້ 1 ຮອດຂໍ້ 12 ຫັ້ນເນາະ ຈະເປັນການສະຫຼຸບລວມກ່ຽວຂ້ອງກັບເລື່ອງຄວາມເຊື່ອໃນຊີວິດຂອງຄົນຄຣິສຕຽນເນາະ. ເພາະວ່າພີ່ນ້ອງທີ່ມາໂບດ ມານະມັດສະການພະເຈົ້າ, ພີ່ນ້ອງທີ່ຮັບໃຊ້ພະເຈົ້າ, ພີ່ນ້ອງທີ່ອອກໄປນັ້ນໄປນີ້ ໄປໜູນໃຈ ໄປຢ້ຽມຢາມຊຶ່ງກັນແລະກັນ, ສິ່ງເຫຼົ່ານີ້ແມ່ນມາຈາກຍ້ອນເຮົາມີຄວາມເຊື່ອເນາະ. ອັນນີ້ນະ ສິ່ງເຫຼົ່ານີ້ຍ້ອນເຮົາມີຄວາມເຊື່ອ. ແຕ່ວ່າຄວາມເຊື່ອ ເຮົາເຊື່ອແນວໃດ ແລະ ເຮົາເຊື່ອສ່ຳໃດ ເຊື່ອພະເຈົ້ານີ້ເນາະ. ແລະ ເຮົາຈະມາເບິ່ງ ອາຈານຈະ ອັນນີ້ບໍ່ມີ ເລື່ອງທີ່ອາຈານຈະກ່າວນີ້ບໍ່ມີຄວາມຈິງດອກ, ແຕ່ອາຈານກ່າວ ເລົ່າເປັນເລື່ອງປຽບທຽບຊື່ໆເນາະ. ແຕ່ເລື່ອງທີ່ມີຄວາມຈິງນີ້ມີຢູ່ສອງເລື່ອງ ຄືເລື່ອງອັບຣາຮາມ ແລະ ເລື່ອງໂນອາເນາະ. ເລື່ອງອັບຣາຮາມ ແລະ ເລື່ອງໂນອານີ້ ອາຈານຈະບໍ່ເລົ່າຢູ່ທີ່ນີ້ ເພາະມີຢູ່ໃນພະຄຳຂອງພະເຈົ້າ ແລະ ພີ່ນ້ອງເອົາເມືອອ່ານເອງວ່າປະຫວັດສອງຄົນນີ້ເປັນແນວໃດເນາະ, ມີຄວາມເຊື່ອແບບໃດ. ແຕ່ເວລາອາຈານແບ່ງປັນ ອາຈານຈະກ່າວເຖິງ, ແຕ່ອາຈານຂໍຍົກເລື່ອງໜຶ່ງທີ່ບໍ່ມີຄວາມຈິງ, ແຕ່ຍົກລັກສະນະມີຄວາມປຽບທຽບກ່ຽວຂ້ອງກັບເລື່ອງຄວາມເຊື່ອ. ຊາຍຜູ້ໜຶ່ງເປັນຄຣິສຕຽນທີ່ມີຄວາມເຊື່ອດີທີ່ສຸດ ແລະ ຢູ່ຂ້າງເຮືອນຂອງລາວ ຂ້າງບ້ານຂອງລາວ ເຂົາກໍມີພູທີ່ສູງ, ມີພູ ຄັນລາວເຂົາເອີ້ນວ່າຜາ ເພາະມັນມີພູຜາຫີນທີ່ສູງ. ບໍ່ມີຜູ້ໃດສາມາດຂຶ້ນຮອດຈອມພູນັ້ນໄດ້ ແລະ ບໍ່ຮູ້ວ່າຟາກຜາຟາກພູເບື້ອງນັ້ນມີຫຍັງ. ມີມື້ໜຶ່ງລາວຕັດສິນໃຈ, ລາວຕຽມອາຫານການກິນ, ລາວຕຽມສິ່ງທີ່ຈຳເປັນໃນການໃຊ້, ຄ້າງຄືນ, ຄືນໜຶ່ງ ສອງຄືນ ສາມຄືນ, ລາວກໍຕຽມໄປ ພ້ອມດ້ວຍເຊືອກ, ຕຽມພ້ອມເປັນແບບລັກສະນະເຊືອກ, ຕຽມພ້ອມຄືນັກປີນພູເຂົາ, ແລ້ວກໍມີມີດຕິດແອວໄປນຳ. ແລ້ວລາວກໍປີນຂຶ້ນພູໜ່ວຍນັ້ນໝົດມື້ໜຶ່ງ ເພາະມັນຍາກ, ມັນຍາກ, ມັນສູງ, ມັນຊັນ, ແຕ່ລາວກໍຕັດສິນໃຈ, ລາວວ່າລາວໄປໂດຍຄວາມເຊື່ອ ເພາະຢາກເຫັນວ່າຟາກພູເບື້ອງນັ້ນມັນມີຫຍັງ, ເທິງພູນັ້ນມັນມີຫຍັງ. ພໍລາວຂຶ້ນໄປເຖິງພູ ມັນກໍໃກ້ຈະຄ່ຳແລ້ວ, ລາວກໍດີໃຈ, ແນມລົງມາເຖິງບ້ານເຖິງເມືອງ, ໂອ້ ສວຍສົດງົດງາມ, ແຕ່ຍັງບໍ່ໄດ້ເຫັນວ່າຟາກເບື້ອງນັ້ນມັນມີຫຍັງ. ລາວກໍພັກຜ່ອນເຕັມທີ່ແລ້ວ, ລາວກໍເດີນຕໍ່ໄປອີກ ເພື່ອຈະໄປຫາບ່ອນພັກບ່ອນນອນຄ້າງຄືນ. ແຕ່ພໍໄປມັນກໍຍາກ ແລະ ກໍເຮັດໃຫ້ຄ່ຳມືດ ບໍ່ເຫັນຮຸ່ງ. ລາວກໍກຳລັງຊິຫາໄມ້ຫາຫຍັງມາ ເພື່ອຈະມາດັງຟືນດັງຫຍັງເນາະ, ດັງໄຟ ແລ້ວກໍເພື່ອຈັດແຈງບ່ອນນອນ. ໃນທັນໃດນັ້ນ ລາວກໍພະລາດຫີນ, ລາວກໍຕົກລົງຟາກເບື້ອງນັ້ນ. ແຕ່ດີທີ່ສຸດກໍຄືລາວຍັງມີສາຍເຊືອກຮັດແອວ, ລາວບໍ່ໄດ້ປະ. ພໍຕົກລົງມາແລ້ວ ລາວກໍຫ້ອຍຕ່ອນແຕ່ງຢູ່ຫັ້ນ. ແຕ່ບໍ່ເຫັນວ່າທາງພື້ນຫັ້ນມັນມີຫຍັງ ເພາະມັນຄ່ຳແລ້ວ. ລາວບໍ່ສາມາດຈະດຶງຂຶ້ນມາໄດ້ ແລ້ວກໍບໍ່ສາມາດຈະລົງໄປໄດ້. ລາວຄິດໄດ້ຄຳດຽວ ກໍຄືລາວເຊື່ອພະເຈົ້າ, ລາວມີຄວາມເຊື່ອດີ. ລາວກໍເອີ້ນໃສ່ພະເຈົ້າວ່າ ພະເຈົ້າເອີຍ ຊ່ວຍຂ້ານ້ອຍແດ່, ເພາະຂ້ານ້ອຍບໍ່ສາມາດຊ່ວຍຕົວເອງໄດ້ແລ້ວ. ທັນໃດນັ້ນລາວກໍມີສຽງແວ່ວໆເຂົ້າມາໃນຫູວ່າ ໃນມືເຈົ້າຫັ້ນມີຫຍັງ? ຜູ້ນັ້ນກໍຕອບວ່າ ໃນມືກໍມີແຕ່ມີດນີ້ແຫຼະ, ເພາະວ່າມີດຂັດແອວໄປນຳ, ແຕ່ວ່າເວລາຊິຈະຟັນໄມ້ຫັ້ນລະ ລາວຖອດມີດອອກມາ ແລ້ວລາວຕົກຕອນລາວຈັບມີດຫັ້ນຢູ່, ລາວກໍເລີຍຍັງກຳແໜ້ນຢູ່ມີດຫັ້ນ. ມີສຽງເຂົ້າມາໃນຫູວ່າ ໃນມືເຈົ້າມີຫຍັງ? ລາວກໍຮ້ອງໃສ່ພະເຈົ້າ ໂອ້ ພະເຈົ້າເອີຍ ຂ້ານ້ອຍນີ້ມີແຕ່ມີດໃນມືນີ້. ມີສຽງເຂົ້າມາອີກບອກວ່າ ໃຫ້ເຈົ້າເອົາມີດຫັ້ນຕັດເຊືອກຫັ້ນລົງ. ຖ້າເປັນພີ່ນ້ອງ ພີ່ນ້ອງຊິເຮັດແນວໃດ? ເພາະບໍ່ຮູ້ວ່າທາງລຸ່ມຫັ້ນມັນຍັງເລິກຂະໜາດໃດ, ມັນເປັນແນວໃດທາງລຸ່ມຫັ້ນ ບໍ່ເຫັນ, ມັນມືດ, ມັນເປັນກາງຄືນ, ກ້າຕັດບໍ່? ຊາຍຜູ້ນັ້ນລາວວ່າລາວມີຄວາມເຊື່ອທີ່ສຸດ, ເຊື່ອໃນພະເຈົ້າ, ຕາຍນຳພະເຈົ້າໄດ້, ແຕ່ມາຮອດເວລານີ້ລາວບໍ່ກ້າຕັດເຊືອກ, ລາວບໍ່ກ້າເອົາມີດຈະຕັດເຊືອກ, ເພາະມີສຽງເຂົ້າໃນຫູບອກວ່າໃຫ້ເຈົ້າເອົາມີດຫັ້ນຕັດເຊືອກ, ລາວບໍ່ຕັດ. ພີ່ນ້ອງຮູ້ຈັກບໍ່ວ່າຕື່ນເຊົ້າມາ ລາວຢູ່ຫ້ອຍຢູ່ໃນຫັ້ນຮອດຮຸ່ງເຊົ້າ, ຕື່ນເຊົ້າມາ ລາວຟ້າແຈ້ງຂຶ້ນມາແລ້ວ ລາວຈັ່ງເຫັນວ່າຍັງອີກບໍ່ຮອດແມັດໜຶ່ງຕີນລາວຈະເຖິງດິນ, ແຕ່ລາວບໍ່ກ້າຕັດເຊືອກ. ຖ້າລາວຕັດເຊືອກ ລາວກໍລົງເຖິງພື້ນດິນແລ້ວ, ແຕ່ລາວທຸກທໍລະມານຢູ່ຫັ້ນໝົດຄືນ, ເພາະລາວເຊື່ອແຕ່ລາວບໍ່ກ້າ. ລາວບໍ່ເຊື່ອເຖິງທີ່ສຸດ. ອັນນີ້ອາຈານເລົ່າຊື່ໆເດີ, ເລົ່າປຽບທຽບຊື່ໆ, ບໍ່ມີຄວາມຈິງເລື່ອງນີ້ນະ. ພີ່ນ້ອງທີ່ຮັກ, ບົດເທດມື້ນີ້ອາຈານຕັ້ງຫົວຂໍ້ໄວ້ວ່າ ຄວາມເຊື່ອ. ຄວາມເຊື່ອມີຄວາມສຳຄັນທີ່ສຸດສຳລັບພີ່ນ້ອງຄຣິສຕຽນພວກເຮົາ, ສຳລັບຄຣິສຕຽນທຸກຄົນ. ນັບແຕ່ພວກອາຈານລົງໄປຮອດຜູ້ທີ່ມາຮັບເຊື່ອໃໝ່ໆ ມີຄວາມສຳຄັນທີ່ສຸດ. ທຸກມື້ນີ້ຄົນມາເຊື່ອໃນພະເຈົ້າມີຈຳນວນຫຼາຍຄົນທີ່ເດີນກັບພະເຈົ້າຈົນເຖິງວັນສຸດທ້າຍຂອງຊີວິດພວກເຂົາ. ຫຼາຍຄົນເຂົາເດີນກັບຄວາມເຊື່ອຈົນເຖິງວິນາທີສຸດທ້າຍ. ວິນາທີສຸດທ້າຍຄືວິນາທີທີ່ຈາກໂລກນີ້ໄປ. ແຕ່ມີຫຼາຍຄົນເຂົາມີຄວາມເຊື່ອ, ແຕ່ພໍໄປປະເຊີນບັນຫາແລ້ວ, ຄວາມເຊື່ອນັ້ນມີຢູ່, ແຕ່ຄວາມໝັ້ນໃຈໃນພະເຈົ້າຫັ້ນຫາຍໄປ. ມີແບບນີ້. ຍັງມີຢູ່ຄວາມເຊື່ອນະ, ແຕ່ວ່າຄວາມເຊື່ອນີ້ເຊື່ອເຖິງຂັ້ນໃດ? ອັນນີ້ເນາະ, ເດັດຂາດຂະໜາດໃດ? ຄວາມເຊື່ອອາດມາເຊື່ອເພາະມີເຫດຜົນທີ່ບໍ່ແມ່ນຄວາມເຊື່ອເພື່ອຊີວິດນິລັນດອນ. ບາງຄົນຄ່ອຍມາເຊື່ອໃນພະເຈົ້າ ອາດຈະຍ້ອນສະພາບແວດລ້ອມໃນຊີວິດ, ອາດຈະຍ້ອນມີບັນຫາໃນຊີວິດ, ອາດຈະມີໜີ້ສິນເອີຍ, ອາດຈະມີບັນຫາບໍ່ເຂົ້າອົກເຂົ້າໃຈຫຼາຍຢ່າງ, ອາດຈະມີຄວາມເຈັບໄຂ້ໄດ້ປ່ວຍ, ກໍເລີຍວ່າຊອກຫາທາງອອກ, ກໍເລີຍມາພົບວ່າ ມາເຊື່ອໃນພະເຈົ້າ. ເພາະວ່າຄວາມຕັ້ງໃຈມາເຊື່ອໃນພະເຈົ້າ ຢາກພົ້ນຈາກບັນຫານັ້ນທີ່ຄຸກຄາມຊີວິດ. ພໍໄດ້ມາເຊື່ອພະເຈົ້າແລ້ວ, ບັນຫາໄດ້ຮັບການປົດປ່ອຍອອກໄປ, ໄດ້ຖືກປົດອອກໄປເນາະ, ເຈັບໄຂ້ໄດ້ປ່ວຍ, ອາດຈະພະຍາດໂລຄາອາດຈະຫາຍໄປ, ເພາະຄວາມຕັ້ງໃຈມາເຊື່ອເພາະຢາກດີພະຍາດ. ແຕ່ພໍດຳເນີນຊີວິດໄປໄລຍະໜຶ່ງກໍຫາຍໄປ, ເພາະສິ່ງທີ່ລາວຕ້ອງການໄດ້ແລ້ວ. ແຕ່ຖ້າຜູ້ໃດທີ່ມາເຊື່ອໃນພະເຈົ້າ ເພາະຫວັງຊີວິດນິລັນດອນ, ຄົນນັ້ນເນາະ, ຄົນນັ້ນຈະຕັ້ງຢູ່ໃນພະເຈົ້າ, ຈະຕັ້ງໝັ້ນຄົງຢູ່ໃນຄວາມເຊື່ອຂອງພະເຈົ້າ. ເພາະເລື່ອງອື່ນເຖິງຈະມີສະພາບແວດລ້ອມອັນໃດມາຄຸກຄາມໃນຊີວິດ, ແຕ່ສິ່ງເຫຼົ່ານັ້ນບໍ່ເປັນ, ບໍ່ເອີ້ນວ່າຫຍັງ, ບໍ່ເອີ້ນວ່າບໍ່ເປັນສິ່ງທີ່ເຮັດໃຫ້ເຂົາຂາດຄວາມເຊື່ອເນາະ. ເພາະຄວາມເຊື່ອຂອງຄົນຄຣິສຕຽນທີ່ແທ້ຈິງນັ້ນ ຄືຫວັງຊີວິດນິລັນດອນ. ເຖິງຈະມີພະຍາດໂລຄາ, ມີຄວາມເຈັບໄຂ້ໄດ້ປ່ວຍ, ບໍ່ເປັນຫຍັງ, ອັນນີ້ເນາະ. ຄຣິສຕຽນແຕ່ລະຄົນມີມຸມມອງໃນຄວາມເຊື່ອທີ່ແຕກຕ່າງກັນ, ຈຶ່ງເປັນເຫດໃຫ້ບາງຄົນມີຄວາມເຊື່ອທີ່ຜິດພ້ຽນ, ຕົກຂອບ ຫຼື ບາງຄົນກໍຫຼົງທາງໄປເນາະ. ເພາະອາຈານກໍໄດ້ເຫັນ ບາງຄົນຢູ່ນີ້ນີ້ ຄືນຳວ່າ ຂໍໂທດ ບໍ່ແມ່ນພວກທີ່ເຮົາຍັງຢູ່ເດ້ ແຕ່ກ່ອນເນາະ, ເພາະອາຈານຢູ່ໃນໂບດນີ້ ກໍຕັ້ງແຕ່ປີ 1993 ເຮົາໄດ້ໂບດນີ້ຄືນມາເນາະ. ແທ້ຈິງອາຈານກໍມາເຊື່ອໃນພະເຈົ້າກໍ 1982 ໄດ້ 41 ປີລະ, ກໍວົນວຽນຢູ່ໃນສອງສາມໂບດນີ້ລະ. ແຕ່ກ່ອນກໍບໍ່ທັນໄດ້ໂບດນີ້ ພໍໄດ້ໂບດນີ້ອາຈານກໍມາຢູ່ນີ້ລະ ກໍຊ່ວງປີດຽວເນາະທີ່ໄດ້ຈາກພີ່ນ້ອງໄປ. ອາຈານເຫັນມີຄວາມເຊື່ອດີໆ ນຳລາຍການຮ້ອງເພງພຽບ ເຂົ້າສຶກສາພະຄຳພີພຽບ ຫຼາຍປີເດ້ ຢູ່ໃນຂະບວນການຄົນໜຸ່ມ ຄົນໜຸ່ມຄືນດີຂະໜາດ ເປັນຂະບວນຟົດຟື້ນເວລານັ້ນ ແຕ່ດົນເຕີບລະບໍ່ເຫັນ ບໍ່ເຫັນລະ ດົນໆໄປເຫັນ ເຫັນຢູ່ບ່ອນອື່ນພຸ້ນ ຈົນບໍ່ຈື່ໜ້າ ຈົນບໍ່ຈື່ລາວລະ ລາວແລ່ນມາຖາມ ລາວກໍບໍ່ໄດ້ເອີ້ນອາຈານເດ້ ເພາະວ່າຕອນລາວໄປອາຈານບໍ່ທັນໄດ້ເປັນອາຈານເທື່ອ ລາວກໍເອີ້ນອ້າຍ ໂອ້ ເປັນຈັ່ງໃດອ້າຍຄຳແພງ ຄອບຄົວສະບາຍດີບໍ່ ເອື້ອຍພັນສະບາຍດີບໍ່? ຖາມໄປຖາມມາຈັ່ງຮູ້ວ່າ ແຕ່ກ່ອນລາວເປັນຜູ້ຮັບໃຊ້ຢູ່ນີ້ ແຕ່ຕອນນີ້ລາວໄປຮັບໃຊ້ເລື່ອງອື່ນ ລາວໄປຢູ່ບ່ອນອື່ນ ລາວບໍ່ໄດ້ເຂົ້າໂບດເລີຍ ລາວໄປເຮັດເລື່ອງອື່ນເລີຍ. ສະນັ້ນເຮົາຈັ່ງເຫັນວ່າ ພວກເຫຼົ່ານີ້ນີ້ເຂົາມາເຊື່ອເພື່ອຫຍັງ? ເມື່ອກ່ອນເປັນຫຍັງເຂົາເຊື່ອດີແທ້ເນາະນີ້. ແນວໃດກໍຕາມ ອາຈານກັບມາຫາພະຄຳຂອງພະເຈົ້າ ເຮົາຈະມາເຂົ້າມາເບິ່ງ ອາຈານຈະເວົ້າແຕ່ສອງປະໂຫຍກເທົ່ານັ້ນເນາະ. ປະໂຫຍກທີໜຶ່ງ ຫຼືວ່າເອີ້ນວ່າຂໍ້ໃຫຍ່ຂໍ້ທີໜຶ່ງ ອາຈານວ່າ ຄວາມເຊື່ອຄືຄວາມແນ່ນອນໃນໃຈທີ່ເຮົາຫວັງໄວ້. ອັນນີ້ເປັນປະການທີໜຶ່ງກ່ອນເນາະ. ຄວາມເຊື່ອຄືຄວາມແນ່ນອນໃຈໃນສິ່ງທີ່ເຮົາຫວັງໄວ້. ອັນນີ້ເປັນຄວາມເຊື່ອທີ່ຄວນຍຶດຖືເອົາໄວ້ທີ່ສຸດເນາະ. ຖ້າເຮົາບໍ່ມີຄວາມເຊື່ອລັກສະນະມີຄວາມແນ່ນອນໃຈໃນສິ່ງທີ່ເຮົາຫວັງໄວ້ນີ້ນະ ກໍຄືທີ່ອາຈານເວົ້າ ໄປໄລຍະໜຶ່ງ ພໍມີອັນໃດອັນໜຶ່ງມາລຸມເລົ້າໃນຊີວິດ ຫຼືມີອັນໃດອັນໜຶ່ງບໍ່ໄດ້ຕາມຈຸດປະສົງໃນຮ່າງກາຍນີ້ ໃນເນື້ອກາຍນີ້ ໃນຝ່າຍໂລກນີ້ ກໍຈະຫາຍໄປ ຜູ້ນັ້ນເນາະ. ຄວາມແນ່ນອນໃຈ ແນ່ນອນໃຈໃນຫຍັງ? ເຮົາມາເຊື່ອພະເຈົ້ານີ້ນະ ອັນນີ້ຢູ່ໃນພະຄຳຂອງພະເຈົ້ານີ້ແຫຼະ. ຄວາມແນ່ນອນໃຈ ເຮົາແນ່ນອນວ່າພະເຢຊູຄຣິດເຈົ້ານີ້ເປັນພະເຈົ້າທີ່ມີຊີວິດຢູ່ ອັນນີ້ປະການແລກເລີຍໂລດ. ຖ້າເຮົາມາເຊື່ອໃນພະເຈົ້າ ແລ້ວເຮົາມາເຊື່ອວ່າ ເອະ ພະເຢຊູນີ້ເປັນໜ້າແນວໃດນໍ? ເປັນຜູ້ແນວໃດນໍ? ເບິ່ງຮູບຄືວ່າຜົມຍາວໆ ເບິ່ງໜ້າຕາດັງຄົມໆ ຄືບໍ່ແມ່ນຄົນລາວ ມັນແມ່ນພະເຈົ້າແນວໃດນໍ? ພີ່ນ້ອງທີ່ຮັກ ອັນຮູບນັ້ນແມ່ນບໍ່ມີໃຜເຫັນພະເຢຊູດອກຢູ່ນີ້ນະ. ຜູ້ທີ່ວາດພາບ ຜູ້ທີ່ແຕ້ມຮູບນັ້ນກໍບໍ່ເຄີຍເຫັນພະເຢຊູດອກ ແຕ່ວາດພາບເອົາແລ້ວກໍໄດ້ແຕ້ມຊື່ໆ. ເຮັດຜົມຍາວໆ ເຮົາກໍບໍ່ໄດ້ ຜູ້ແຕ້ມຮູບ ຜູ້ຄິດເລື່ອງນີ້ກໍບໍ່ໄດ້ເຫັນໜ້າພະເຢຊູດອກ ເພາະພະເຢຊູຈາກໂລກນີ້ໄປນັ້ນ ໄປຢູ່ກັບພະບິດາເຈົ້າຫັ້ນໄດ້ 2000 ກວ່າປີແລ້ວ. ຄົນທີ່ມາແຕ້ມຮູບນີ້ຂຶ້ນບໍ່ທັນຮອດ 100 ປີ ບໍ່ໄດ້ເຫັນດອກ. ສະນັ້ນເຮົາຢ່າຍຶດໃນເລື່ອງນັ້ນວ່າ ອັນນີ້ແມ່ນຮູບພະເຢຊູລະ ບາງຄົນເອົາຮູບນັ້ນໄປໄວ້ໃດ ອາຈານທັນເຫັນໃນເລື່ອງນີ້ນະ ແລ້ວກໍເອົາຮູບນັ້ນໄປວາງໃສ່ບ່ອນນັ້ນນະ ບ່ອນນອນເພິ່ນໃດ ວ່າອັນນີ້ແມ່ນຮູບພະເຢຊູ. ແຕ່ເວົ້າໃນນີ້ກໍບໍ່ໝາຍຄວາມວ່າບໍ່ໃຫ້ພີ່ນ້ອງ ເອົາຮູບນັ້ນໄປເກາະໄປໄວ້ດອກ ກໍເອົາໄປໄວ້ກໍໄດ້ ແຕ່ວ່າຢ່າລືມວ່າອັນນັ້ນບໍ່ແມ່ນພະເຢຊູແທ້ ເປັນຮູບທີ່ເຂົາ ນັກແຕ້ມ ນັກອັນນັ້ນ ເຂົາຈິດອັນນັ້ນ ວິທະຍາກອນຂຶ້ນມາ. ແຕ່ພະເຢຊູຂອງພວກເຮົາທີ່ແທ້ຈິງຫັ້ນນະ ເຮົາເຊື່ອວ່າ ມີຄວາມແນ່ນອນໃຈ ເຊື່ອວ່າເພິ່ນມີຊີວິດຢູ່. ເຮົານັ່ງຢູ່ນີ້ ພະເຢຊູເຫັນເຮົາຢູ່ໃດ ມີຊີວິດຢູ່ ເພາະພະຄຳພີຫຼາຍຕອນທີ່ໄດ້ຢັ້ງຢືນເຖິງເລື່ອງນີ້. ໝາຍຄວາມວ່າພະເຢຊູນີ້ນະ ລົງມາໃນໂລກນີ້ ພໍອາຍຸເພິ່ນໄດ້ 30 ປີ ເພິ່ນກໍເຮັດໜ້າທີ່ທີ່ເພິ່ນລົງມານັ້ນ ປະຕິບັດໜ້າທີ່ເພິ່ນ ຈົນເຖິງເພິ່ນໄດ້ໄຖ່ເອົາ ແລ້ວກໍຈົນເຖິງໄປຄຶງໃນໄມ້ກາງແຂນ ທຸກສິ່ງທຸກຢ່າງໄປຕາມພະຄຳຂອງພະເຈົ້າທີ່ໄດ້ມີຄຳຂຽນໄວ້ກ່ອນລ່ວງໜ້າ ຕອນພະເຢຊູຍັງບໍ່ມາພຸ້ນວ່າ ພະເຢຊູຊິມານີ້ເປັນແບບນີ້ແບບນີ້ ທຸກຢ່າງເປັນໄປຕາມນັ້ນ ແລະກໍໄດ້ເອົາໄປບັນຈຸໄວ້ໃນອຸມົງ ເອີ້ນວ່າຝັງນັ້ນລະ ໄປຝັງໄວ້ໃນອຸມົງຫັ້ນ ແລະກໍພະເຢຊູໄດ້ຕາຍ ກໍຄືມີຄຳຢັ້ງຢືນວ່າຕາຍຍ້ອນວ່າສະເດັດລົງໄປສູ່ແດນມໍລະນາ ກໍໝາຍຄວາມວ່າສະເດັດລົງໄປຢູ່ແດນຄົນຕາຍ. ຖ້າພະເຢຊູບໍ່ຕາຍນະ ເຮັດຕິຕາຍຊື່ໆນີ້ນະ ພວກເຮົາກໍຍັງບໍ່ຖືກໄຖ່ ເພາະຄ່າຈ້າງຄວາມຜິດບາບຄືຄວາມຕາຍ ກໍໝາຍຄວາມວ່າຕ້ອງມີຜູ້ຕາຍແທນເຮົາ. ອັນນີ້ຕ້ອງເຊື່ອໃນລັກສະນະແນວນີ້ ແລະມື້ທີສາມພະເຢຊູໄດ້ຄືນຈາກຕາຍທີ່ແທ້ຈິງອີກ ຕ້ອງເຊື່ອໃນເລື່ອງນີ້ອີກ. ຄືນຈາກຕາຍກໍຄືມີຊີວິດແທ້ ແລະກໍໄດ້ຢູ່ກັບສາວົກ ໄດ້ໃຫ້ຫຼາຍຄົນໄດ້ເຫັນເພິ່ນ. ເນາະ. ຫຼາຍຄົນໄດ້ເອົາມືໄປຈັບໄປບາຍເບິ່ງ ຍັງມີຮອຍຢູ່, ນັ່ງກິນເຂົ້ານຳອີກ ກິນເຂົ້າໃຫ້ເບິ່ງອີກ. ອັນນີ້ຢັ້ງຢືນວ່າພະເຢຊູຄືນຈາກຕາຍແທ້ ແລະ ກໍສະເດັດຂຶ້ນໄປສູ່ສະຫວັນ. ໃນເວລາຂຶ້ນໄປສະຫວັນນະ ກໍມີຫຼາຍຄົນຕາຫຼາຍໜ່ວຍໄດ້ເຫັນອີ່ຫຼີ. ສະນັ້ນເຮົາມີຄວາມເຊື່ອ ແລະ ແນ່ນອນ ແລະ ຕາຍໃຈໃນວ່າສິ່ງເຫຼົ່ານີ້ວ່າພະເຢຊູມີຊີວິດຢູ່ໃນປັດຈຸບັນນີ້ ຍັງມີຊີວິດຢູ່ ແລະ ກໍຮູ້ຈັກຢູ່ວ່າເຮົາເຮັດຫຍັງ ແລະ ບໍ່ພຽງແຕ່ຮູ້ຈັກເຫັນເຮົາຊື່ໆ ແຕ່ຍັງຢັ່ງເຖິງວ່າເຮົາກຳລັງຄິດຫຍັງຢູ່ເວລານີ້ນະ. ພະເຢຊູຍັງຮູ້ຈັກເຖິງຄວາມຄິດຂອງເຮົາດ້ວຍ. ເຮົາກຳລັງຄິດຫຍັງຢູ່ໃນເວລານີ້ນີ້ ພະເຢຊູຮູ້ຈັກ. ເຮົາຕ້ອງເຊື່ອເຖິງຂັ້ນນີ້ ເຊື່ອວ່າພະເຢຊູມີຊີວິດຢູ່ ແລະ ເຊື່ອວ່າພະເຢຊູເປັນພະເຈົ້າທີ່ຊົງໂຜດມະນຸດໃຫ້ພົ້ນຈາກບາບກຳໄດ້. ຕ້ອງເຊື່ອເຖິງ ຕ້ອງເຊື່ອໃນເລື່ອງນີ້. ເຊື່ອວ່າພວກເຮົານີ້ ແຕ່ກ່ອນນີ້ ພວກເຮົາເປັນຄົນທີ່ມີບາບກຳ, ແຕ່ພະເຢຊູນີ້ບໍ່ໄດ້ມີບາບກຳ. ເນື່ອງຈາກວ່າເຮົາມີບາບກຳນັ້ນ ບໍ່ສາມາດຊ່ວຍຕົວເອງໄດ້ນະ. ພະເຢຊູມາໃນໂລກນີ້ນີ້ ມາຕາຍໃນໄມ້ກາງແຂນນະ ເພື່ອເປັນເຄື່ອງບູຊາໄຖ່ໃຫ້ພວກເຮົາໃຫ້ພົ້ນຈາກບາບກຳ. ເຮົາເຊື່ອໃນເລື່ອງນີ້ ບໍ່ແມ່ນມາເຊື່ອເພື່ອເລື່ອງອື່ນເນາະ. ອັນນີ້ນະ ໃນເມື່ອເຮົາເຊື່ອ ເຮົາຮັບເອົາ ຮັບໂດຍປາກ ເຊື່ອໂດຍໃຈ ຮັບເອົາພະເຢຊູມາເປັນເຄື່ອງບູຊາໄຖ່ແລ້ວ ເຮົາໄດ້ມອບບາບກຳໃຫ້ພະເຢຊູ ແລ້ວເຮົາຈຶ່ງພົ້ນຈາກບາບກຳນັ້ນ ແລະ ເມື່ອໃດເຮົາຈາກໂລກນີ້ໄປ ເຮົາກໍຈະໄປຢູ່ສະຫວັນກັບພະເຈົ້າ. ນີ້ຄືຄວາມເຊື່ອທີ່ແທ້ຈິງຂອງຄຣິສຕຽນ. ຖ້າວ່າເຮົາມາເບິ່ງໃນພະຄຳພະເຈົ້າ ໃນພະທຳໂລມບົດ 10 ຂໍ້ 8 ເຖິງຂໍ້ 11 ອາຈານຊິອ່ານແຕ່ຂໍ້ 9 ຂໍ້ 8 ເຖິງຂໍ້ 11 ເນາະ. ໂລມບົດ 10 ຂໍ້ 8 ເຖິງຂໍ້ 11. ໃນຂໍ້ 9 ວ່າຫຍັງ? ຖ້າຈະຮັບໂດຍປາກວ່າພະເຢຊູເຈົ້າຊົງເປັນອົງພະຜູ້ເປັນເຈົ້າ ແລະ ເຊື່ອໃນໃຈວ່າພະເຈົ້າຊົງບັນດານໃຫ້ພະອົງເປັນຄືນມາຈາກຕາຍ ແລ້ວເຈົ້າກໍຈະໄດ້ພົ້ນ. ຟັງຄັກໆເດີ້ພີ່ນ້ອງ. ອັນຮັບໂດຍປາກນະ ແຕ່ລະຄົນມານັ່ງຢູ່ນີ້ຮັບໂດຍປາກແນ່ນອນ 100% ເລີຍລະ ເພາະວ່າມີຜູ້ພາເວົ້າ ແມ່ນບໍ່? ເວລາຮັບເຊື່ອນີ້ມີຜູ້ພາເວົ້າ ມີຜູ້ເຊື່ອກ່ອນພາເຮົາເວົ້າວ່າ ເອີ ຖ້າເຈົ້າຢາກພົ້ນ ວ່າເຈົ້າເວົ້າຕາມຂ້ອຍເດີ້ ກໍເລີຍເວົ້າ ແມ່ນບໍ່? ເວົ້າໂດຍປາກຂອງເຮົາ ແມ່ນບໍ່? ທຸກຄົນໄດ້ຮັບໂດຍປາກ ແຕ່ທີ່ສຳຄັນນະ ຕ້ອງເຊື່ອດ້ວຍໃຈອີກ ບັດນີ້ນະ. ບໍ່ແມ່ນແຕ່ເວົ້າໄປຊື່ໆເດ້ ຕ້ອງຫົວໃຈຂອງເຮົາກໍຕ້ອງເຊື່ອແທ້ໆເດ້. ໃນພະຄຳຂໍ້ ອັນນ່າ ໂລມບົດ 10 ຂໍ້ 9 ນີ້ວ່າ ຮັບດ້ວຍປາກ ແລະ ເຊື່ອດ້ວຍໃຈ ວ່າພະເຢຊູນີ້ນະ ວ່າພະເຈົ້າໄດ້ຊົງບັນດານໃຫ້ພະອົງໄດ້ຄືນມາຈາກຕາຍ ແລ້ວເຮົາຈຶ່ງໄດ້ພົ້ນ. ຕ້ອງເຊື່ອໃນເລື່ອງນີ້ອີກ. ຄັນຍັງເຊື່ອວ່າ ໂອ້ ພະເຢຊູນີ້ຕາຍແລ້ວຄືນແທ້ບໍ່ເນາະ? ເພາະບໍ່ມີໃຜເຫັນໃນຕອນຄືນມານະ ແຕ່ມີໃນພະຄຳພີຂອງພະເຈົ້າ ວ່າມີບັນທຶກໄວ້ວ່າພະເຢຊູຄືນມາແທ້. ເຮົາຕ້ອງເຊື່ອໃນໃຈແທ້ໆໂຕນີ້ນະ. ຄັນບໍ່ເຊື່ອໂຕນີ້ ຍັງມີການສົງໄສຢູ່ນີ້ ເຮົາກໍບໍ່ໄດ້ພົ້ນແຫຼະ. ຄັນເວົ້າຕາມພະຄຳຂໍ້ນີ້ເດ້ ຮັບໂດຍປາກ ແລະ ເຊື່ອໂດຍໃຈວ່າພະເຢຊູຄືນມາຈາກຕາຍ ໝາຍຄວາມວ່າພະເຢຊູມີຊີວິດຢູ່ ເຮົາກໍຈະໄດ້ພົ້ນ. ເອົ້າ ເຮົາມາເບິ່ງຂໍ້ 2 ໜ້ອຍອີກ. ເຮົາເຊື່ອໃນສິ່ງທີ່ເຮົາຫວັງໄວ້. ແມ່ນເຮົາຫວັງຫຍັງວ່າມາເຊື່ອພະເຈົ້ານີ້? ເຮົາມາເຊື່ອໃນພະເຢຊູນີ້ ເຮົາມີຄວາມຫວັງໃດ? ຖ້າມາເຊື່ອໃນພະເຢຊູ ຄືອາຈານເວົ້າໃນເບື້ອງຕົ້ນນະ ມີຄວາມຫວັງວ່າພະເຢຊູຊິຮັກສາໃຫ້ຂ້ອຍຫາຍພະຍາດ ຫາຍຈາກໂລກ. ອັນນັ້ນກໍແມ່ນຢູ່ເດ້ພີ່ນ້ອງ, ບໍ່ແມ່ນບໍ່ໃຫ້ມາເດ້ພວກນັ້ນນະ, ມາໂລດ, ແມ່ນ, ອັນນັ້ນກໍຖືກຕ້ອງລະ. ແລະ ມີຄວາມຫວັງ ຖ້າເຮົາມາເຊື່ອໃນພະເຢຊູແລ້ວ ຂ້ານ້ອຍກຳລັງມີບັນຫາຢູ່ດຽວນີ້ນະ ແລະ ພະເຢຊູຊິຊ່ວຍໃຫ້ຂ້ານ້ອຍອອກຈາກບັນຫາໄດ້ ກໍແມ່ນຄືກັນ. ມີຄວາມຫວັງ ພະເຈົ້າກໍຊ່ວຍ. ແຕ່ຖ້າເຮົາຫວັງແຕ່ເທົ່ານັ້ນຊື່ໆນີ້ ຍັງບໍ່ແມ່ນສົມບູນ. ເພາະວ່າຫຍັງ? ສົມມຸດວ່າ ຖ້າເຮົາມາເຊື່ອພະເຈົ້າເພື່ອຫວັງວ່າພະເຈົ້າຊິຢຽວຢາຮັກສາເຮົາ, ຄົນບໍ່ມາເຊື່ອດີເຈັບກໍມີໃດ໋. ຄົນບໍ່ມາເຊື່ອພະເຈົ້າຫັ້ນດີພະຍາດກໍມີ. ພີ່ນ້ອງ ກໍບໍ່ໄດ້ວ່າປະໝາດວ່າພະເຢຊູບໍ່ຢາເຮົາ ບໍ່ຢຽວຢາຮັກສາເຮົາ, ພະເຢຊູຢຽວຢາຮັກສາເຮົາ. ຄົນມາເຊື່ອພະເຈົ້າບາງຄົນບໍ່ດີກໍມີບາດນີ້ນະ. ສະນັ້ນເຮັດໃຫ້ເຮົາສົງໄສບາດນີ້ນະ, ອ້າວ ພະເຢຊູນີ້ມີແທ້ບໍ່ບາດນີ້? ມີຊີວິດແທ້ບໍ່ບາດນີ້ນະ? ເດ້ ສົມມຸດວ່າເອື້ອຍນ້ອງນຳກັນຫຼາຍໆຄົນເນາະ, ຜູ້ນີ້ກໍເຈັບ ຜູ້ນີ້ກໍເຈັບ ແຕ່ຜູ້ນີ້ບໍ່ໄດ້ມາຫາພະເຈົ້າ ສົມມຸດວ່າ, ແຕ່ລາວດີພະຍາດ ສົມມຸດ, ບັດເຮົາມາພັດຕາຍຊ້ຳ ສົມມຸດວ່າ, ກໍສົງໄສໄດ໋ບາດນີ້ນະ ແມ່ນບໍ່? ແມ່ນບໍ່ ພະເຈົ້ານີ້ມີຊີວິດແທ້ບໍ່ລະໄດ໋ບາດນີ້ນະ? ສະນັ້ນສິ່ງທີ່ພວກເຮົາຫວັງໄວ້ຫັ້ນນະ ມັນບໍ່ແມ່ນເລື່ອງນີ້, ບໍ່ແມ່ນເລື່ອງຮ່າງກາຍນີ້. ສິ່ງທີ່ເຮົາຫວັງໄວ້ນັ້ນກໍຄືຊີວິດນິລັນດອນ. ອັນນີ້ຄື 100% ເລີຍ ອັນນີ້ນະ. ຖ້າເຮົາເຊື່ອໃນພະເຢຊູເຈົ້ານີ້ ຮັບດ້ວຍປາກ ເຊື່ອດ້ວຍໃຈ ວ່າພະເຢຊູນີ້ຊ່ວຍເຮົາໄດ້ ມາຕາຍໄຖ່ເຮົາ ແລະ ມີຊີວິດຢູ່ນີ້ນະ 100% ກໍຄືເຮົາຈາກໂລກນີ້ໄປມື້ໃດ ເຮົາໄປຢູ່ສະຫວັນ ເຮົາໄດ້ໄປຢູ່ແຜ່ນດິນສະຫວັນກັບພະເຈົ້າ. ອັນນີ້ເຊື່ອຮ້ອຍ ອັນນີ້ນະ. ແຕ່ອັນອື່ນນັ້ນແລ້ວແຕ່ພະເຈົ້າຈະໃຫ້ເຮົາ ອັນອື່ນນັ້ນນະ. ພະເຈົ້າໃຫ້ເຮົາດີພະຍາດ ເຮົາກໍດີ, ພະເຈົ້າໃຫ້ເຮົາເປັນຄົນຮັ່ງມີ ເຮົາກໍຮັ່ງມີ, ພະເຈົ້າໃຫ້ເຮົາພົ້ນຈາກບັນຫາ ເຮົາກໍພົ້ນຈາກບັນຫາ. ອັນນັ້ນຂຶ້ນຢູ່ກັບເຮົາ ແລະ ພະເຈົ້າ. ແຕ່ສິ່ງທີ່ 100% ນັ້ນກໍຄື ເຮົາຫວັງວ່າເມື່ອມາເຊື່ອໃນພະເຢຊູເຈົ້າແລ້ວ ເມື່ອໃດຊິຈາກໂລກນີ້ໄປ ເຮົາບໍ່ໄດ້ໄປໃຊ້ບາບກຳຢູ່ນະລົກ, ເຮົາໄດ້ໄປແຜ່ນດິນສະຫວັນກັບພະເຈົ້າ. ອັນນັ້ນຄື 100% ເຮົາມີຄວາມຫວັງແບບນີ້. ອາເມນ ພີ່ນ້ອງ. ແນ່ນອນເນາະ, ແນ່ນອນເລີຍ. ແລ້ວເຮົາມາເບິ່ງອີກ ຂໍ້ 3 ນ້ອຍ. ເວລາເຮົາຍັງມີຊີວິດຢູ່ໃນໂລກນີ້ ເຮົາກໍດຳເນີນຊີວິດຢູ່ໃນຄວາມເຊື່ອ, ໂດຍຄວາມເຊື່ອ, ປະຕິບັດຕາມຄວາມເຊື່ອ. ພີ່ນ້ອງ, ບໍ່ແມ່ນເຮົາມາຮັບໂດຍປາກ ເຊື່ອໂດຍໃຈ ເຮົາໄດ້ໄປແຜ່ນດິນສະຫວັນ 100% ລະ, ເຮົາຢາກເຮັດຫຍັງກໍເຮັດໃນໂລກນີ້ນະ. ມານະມັດສະການພະເຈົ້າ ຄິດໄດ້ມື້ໃດກໍມາ, ມື້ໃດບໍ່ຢາກມາກໍບໍ່ມາ. ບໍ່ ຂໍໂທດເດີຜູ້ທີ່ບໍ່ມາ, ເພາະເວົ້າຕາມອາຈານຄິດນີ້ແຫຼະ. ຫຼືວ່າຢາກເຮັດຫຍັງກໍໄດ້, ຢາກດຳເນີນຊີວິດແນວໃດກໍໄດ້. ເຮົາຢ່າລືມໃດ໋, ເວລາເຮົາຍັງມີຊີວິດຢູ່ໃນໂລກນີ້ ເຮົາກໍດຳເນີນຊີວິດຢູ່ໃນຄວາມເຊື່ອ, ໂດຍຄວາມເຊື່ອ, ປະຕິບັດຕາມຄວາມເຊື່ອ. ເຮົາເບິ່ງຢາໂກໂບ ພີ່ນ້ອງ, ຢາໂກໂບບົດ 2 ຂໍ້ 26. ຖ້າວ່າເຮົາມີຄວາມເຊື່ອໃນພະເຈົ້າທີ່ແທ້ຈິງ, ເຮົາຕ້ອງປະຕິບັດຕາມຄວາມເຊື່ອທີ່ເຮົາມີຢູ່. ເຮົາຕ້ອງປະຕິບັດເດ້. ເພາະໃນຢາໂກໂບບົດ 2 ຂໍ້ 26 ຖ້າເຮົາບໍ່ປະຕິບັດຕາມຄວາມເຊື່ອ, ເປັນຄວາມເຊື່ອທີ່ 100% ພີ່ນ້ອງຮູ້ຈັກ, ເຫັນບໍ່? ມີສຽງມາເລີຍ. ເປັນຄວາມເຊື່ອທີ່ຕາຍ. ຄວາມເຊື່ອມີຕາຍໄດ້ອີກ. ຄວາມເຊື່ອຂອງເຮົານີ້ ຖ້າເຮົາເຊື່ອໃນພະເຈົ້າທີ່ແທ້ຈິງ, ເຮົາຕ້ອງປະຕິບັດຕາມຄວາມເຊື່ອຂອງເຮົາ, ຍັງຕ້ອງມີການປະຕິບັດອີກ. ຖ້າເຮົາບໍ່ປະຕິບັດຕາມຄວາມເຊື່ອ, ເຊື່ອແລ້ວລະຢາກເຮັດຫຍັງກໍເຮັດໄປເລື້ອຍໆ, ຢາກກິນຫຍັງກໍກິນໄປ, ຢາກເຮັດຫຍັງກໍເຮັດໄປ, ເອົາຊີວິດຂອງເຮົາໄປແນວແບບຊີວິດເດີມຂອງເຮົາ, ຄວາມເຊື່ອຂອງເຮົາຕາຍແລ້ວ ອັນນັ້ນນະ. ຕອນເຊື່ອທຳອິດກໍເຊື່ອແລ້ວ, ແຕ່ເຊື່ອແລ້ວກໍຕາຍໄປແລ້ວ ຄວາມເຊື່ອນະ. ກໍມີບາງຄົນຜູ້ຮັບໃຊ້ພະເຈົ້າຢູ່ທີ່ນີ້, ບາງຄົນເປັນສະມາຊິກຢູ່ທີ່ນີ້, ບາງເທື່ອກໍເປັນມາຈາກປະເພນີ, ມາຈາກວັດທະນະທຳ, ມາຈາກເຜົ່າ, ມີຄວາມເຊື່ອດີໆ. ບັດຮອດມື້ແຕ່ງງານ, ບັດໄປເຂົ້າພິທີກັບ, ເວົ້າຂໍໂທດເນາະ, ໄປເຂົ້າກັບຜີ, ໄປເຮັດຕາມເຂົາເຈົ້າໝົດ. ຫຼັງຈາກນັ້ນຈະມາສາລະພາບເອົາ. ພວກເຮົາກໍເລີຍປະຊຸມກັນ. ອາຈານຫຼາຍຄົນກໍບອກວ່າຕ້ອງເລີ່ມອະທິຖານໃໝ່, ຕ້ອງພາລາວຮັບເຊື່ອໃໝ່, ປະກາດຂ່າວປະເສີດກັບລາວໃໝ່. ເພາະອັນນັ້ນຈົບແລ້ວ, ຄວາມເຊື່ອຕົວນັ້ນມັນຕາຍແລ້ວ, ຄວາມເຊື່ອເກົ່າຕາຍແລ້ວເດ້. ຄັນຖ້າເຮົາໄປເຮັດກັບອັນນັ້ນ, ຖ້າອັນອື່ນເຮົາຍັງໄດ້ຢູ່, ເຮົາມາສາລະພາບ, ມາອະທິຖານແລ້ວກໍແລ້ວໄປ, ແຕ່ຖ້າໄປເຮັດ ເອີ້ນວ່າຍອມຈຳນົນໃຫ້ກັບມານຊາຕານນີ້ນະ, ຖືວ່າຈົບຄວາມເຊື່ອຂອງເຮົາ, ແລ້ວເຮົາກໍຕ້ອງຕັ້ງຕົ້ນໃໝ່, ມາເຊື່ອໃໝ່. ອັນນີ້ຂໍໂທດເດີ, ອາຈານບໍ່ໄດ້ເວົ້າໃຫ້ຜູ້ໜຶ່ງຜູ້ໃດເດີນີ້, ເພາະອາຈານໄປເລື້ອຍໆ, ໄປຕ່າງແຂວງ, 2 ອາທິດບໍ່ໄດ້ຢູ່ກັບພີ່ນ້ອງນີ້, ກໍໄປເທດສະໜາຢູ່ແຂວງອື່ນ, 10 ກວ່າມື້ອາຈານເດີນທາງ. ຍ້ອນວ່າຫຍັງ? ວຽກໄປ, ແລ້ວກໍອາຈານກໍຍິນຄົນມາເລົ່າ, ຍິນຄົນນຳຄົນມາຫາອາຈານ, ອາຈານຂໍອະທິຖານໃຫ້ຜູ້ນີ້ແດ່, ລາວມາສາລະພາບແລ້ວ, ລາວໄດ້ຫຼົງຜິດແລ້ວ, ລາວໄດ້ໄປຜູກຂໍ້ຕໍ່ແຂນ, ໄປເຮັດພິທີທາງສາສະໜາອື່ນ, ເພາະລາວ ເວລາລາວແຕ່ງງານ, ຄັນບໍ່ເຮັດແນວນີ້ລະບໍ່ໄດ້ເມຍ, ບໍ່ໄດ້ຜົວ, ສົມມຸດວ່າຈັ່ງຊີ້ເນາະ, ອັນນີ້ນະ. ອາຈານກໍເລີຍວ່າ ອາຈານບໍ່ຮູ້ຊິອະທິຖານໃຫ້, ນອກຈາກແຕ່ປະກາດຂ່າວປະເສີດໃໝ່, ເພາະວ່າຄວາມເຊື່ອຂອງລາວຈົບແລ້ວ, ມັນໝົດແລ້ວຕອນນັ້ນນະ. ຄວາມເຊື່ອເກົ່າຫັ້ນນະ, ຕ້ອງເລີ່ມຕົ້ນໃໝ່, ປະກາດຂ່າວປະເສີດໃຫ້ລາວໃໝ່, ແລ້ວກໍມາອະທິຖານໃໝ່, ເລີ່ມຕົ້ນໃໝ່ເລີຍເນາະ. ອັນນີ້ອາຈານເວົ້າຕາມພະຄຳຂອງພະເຈົ້າເນາະ, ເພາະເປັນຄວາມເຊື່ອທີ່ຕາຍ. ເຮົາທັງຫຼາຍມີຊື່ວ່າເປັນລູກຂອງພະເຈົ້າ, ກໍເພາະວ່າຄວາມເຊື່ອ, ໃນກາລາເຕຍບົດ 3 ຂໍ້ 26. ເພາະວ່າເຈົ້າທັງຫຼາຍກໍເປັນບຸດຂອງພະເຈົ້າ ຮ່ວມກັບພະຄຣິດເຈົ້າເຢຊູໂດຍທາງຄວາມເຊື່ອ. ພີ່ນ້ອງທີ່ຮັກ, ເຮົາອະທິຖານທຸກມື້ນີ້, ອະທິຖານກັບພະເຈົ້າ, ເຮົາກ້າເວົ້າ, ເຮົາກ້າເວົ້າອອກຈາກປາກເຮົາວ່າ ຂ້າແດ່ພະເຈົ້າ, ລູກຂໍ, ເຮົາເວົ້າວ່າລູກແມ່ນບໍ່? ລູກຂໍພະອົງຊົງອວຍພະພອນ, ລູກຂໍພະເຈົ້າຊົງປົກປ້ອງຮັກສາ, ເຮົາເວົ້າວ່າລູກ. ຄຳວ່າເຮົາເວົ້າວ່າລູກນີ້ກໍໝາຍຄວາມວ່າພະເຈົ້າ, ພະເຢຊູເຈົ້າເປັນພໍ່ເຮົາແມ່ນບໍ່? ເຮົາກ້າເວົ້າຄວາມນີ້ອອກມາໄດ້, ເຮົາເບິ່ງຄັກໆໃນພະຄຳ ໃນພະທຳກາລາເຕຍບົດ 3 ຂໍ້ 26 ເພາະເຈົ້າທັງຫຼາຍກໍເປັນລູກຂອງພະເຈົ້າ ຮ່ວມກັບພະເຢຊູຄຣິດເຈົ້າໂດຍທາງຄວາມເຊື່ອເດ້. ຖ້າເຮົາບໍ່ມີຄວາມເຊື່ອນີ້ ເຮົາຊິອ້າປາກວ່າເປັນລູກຂອງພະເຈົ້ານີ້ເປັນໄປບໍ່ໄດ້ເດ້. ເຮົາກ້າເວົ້າເພາະວ່າເຮົາຍັງມີຄວາມເຊື່ອຢູ່. ເຮົາຈັ່ງເວົ້າວ່າ ລູກຂໍພະເຈົ້າອວຍພອນຜູ້ນັ້ນ, ລູກຂໍພະເຈົ້າອັນນີ້. ຄຳວ່າລູກນີ້ກໍໝາຍຄວາມວ່າລູກກັບພໍ່, ພະເຈົ້າເປັນພໍ່ເຮົາ ເພາະເຮົາມີຄວາມເຊື່ອ. ແຕ່ຖ້າເມື່ອໃດທີ່ເຮົາຂາດຈາກຄວາມເຊື່ອນີ້ ຊິເອີ້ນວ່າລູກກໍບໍ່ໄດ້. ໂຕນີ້ນະ ຢູ່ໃນພະຄຳກາລາເຕຍເນາະ ນີ້ເນາະ. ເອົາ ບາດນີ້ມາຮອດບ່ອນນີ້ ອາຈານຂໍໃຫ້ຕົວຢ່າງໃນພະຄຳພີຂອງພະເຈົ້າ ໃນມັດທາຍບົດ 8 ຂໍ້ 5 ເຖິງຂໍ້ 13 ເລື່ອງຄົນໃຊ້ຂອງນາຍທະຫານທີ່ເຈັບປ່ວຍ. ອາຈານຊິບໍ່ໄປອ່ານພະຄຳນີ້ ແຕ່ອາຈານຊິເວົ້າເລື່ອງນີ້ລະ ພີ່ນ້ອງຄົງຈະພົບແລ້ວເນາະ. ພະຄຳຕອນນີ້ ມັນເປັນຕອນເລີຍລະ ບົດ 8 ຂໍ້ 5 ມັດທາຍບົດ 8 ຂໍ້ 5 ເຖິງຂໍ້ 13 ເລື່ອງຄົນໃຊ້ຂອງນາຍທະຫານເຈັບປ່ວຍ. ໃນຂໍ້ 8 ນາຍທະຫານຫັ້ນ ສະຫຼຸບຄ່າວໆໄປເລີຍເນາະ ມີນາຍທະຫານຜູ້ໜຶ່ງທີ່ມີຄົນໃຊ້ຂອງລາວເຈັບປ່ວຍ ແລ້ວລາວກໍບໍ່ຄິດຫາໃຜ ລາວກໍຄິດຫາ ໄດ້ຍິນຊື່ສຽງວ່າພະເຢຊູນີ້ຮັກສາໃຫ້ດີ ລາວກໍເລີຍໄປເອງ. ນາຍທະຫານຜູ້ນີ້ໄປຫາພະເຢຊູ ແຕ່ຄົນໃຊ້ຫັ້ນຢູ່ເຮືອນ ເພິ່ນໄດ້ເຈັບປ່ວຍໄປບໍ່ໄດ້ເດ້. ໄປຫາພະເຢຊູ ແລ້ວບອກວ່າ ນາຍເອີຍ ຫຼື ພະເຢຊູເອີຍ ຂໍໃຫ້ໄປຮັກສາຄົນໃຊ້ຂ້ານ້ອຍແດ່ ຂໍໃຫ້ຢຽວຢາຮັກສາຄົນໃຊ້ຂ້ານ້ອຍໃຫ້ລາວຫາຍແດ່. ພະເຢຊູຢາກໄປເຮືອນເພິ່ນເນາະ ແຕ່ນາຍທະຫານຜູ້ນັ້ນບອກວ່າ ຂ້ານ້ອຍຫັ້ນນະ ເປັນນາຍທະຫານ ຂ້ານ້ອຍກໍມີລູກນ້ອງ ແລະ ພໍຂ້ານ້ອຍສັ່ງລູກນ້ອງໃຫ້ໄປ ມັນກໍໄປ ຂ້ານ້ອຍສັ່ງໃຫ້ລູກນ້ອງມາ ມັນກໍມາ. ສະນັ້ນ ພະເຢຊູນີ້ເປັນນາຍໃຫຍ່ກວ່ານັ້ນອີກນະ ໃນຄວາມໝາຍນະ. ຖ້າພະເຢຊູນີ້ສັ່ງໃຫ້ຄົນໃຊ້ຂ້ານ້ອຍຫາຍດີນີ້ ຄົນໃຊ້ຂ້ານ້ອຍກໍຫາຍດີ ບໍ່ຈຳເປັນຕ້ອງໄປ ເພາະຢຳເກງພະເຢຊູ ເພາະວ່າຂ້ານ້ອຍ ເຮືອນຂ້ານ້ອຍມັນມີລະບຽບວິໄນໄດ້ໄປນະ ເພາະວ່າເປັນທະຫານເດ້. ສະນັ້ນບໍ່ຈຳເປັນໄປນະ ພຽງແຕ່ພະອົງສັ່ງນະ ຜູ້ນັ້ນກໍຫາຍດີນະ. ອັນນີ້ຄືຄວາມເຊື່ອຂອງຜູ້ນັ້ນ ວ່າພຽງແຕ່ພະເຢຊູສັ່ງຊື່ໆນີ້ ລູກນ້ອງ ຄົນໃຊ້ຂ້ານ້ອຍຫາຍແນ່ນອນລະ. ເຫັນບໍ່ ພະເຢຊູຕອບວ່າຫຍັງ? ເຈົ້າເມືອຊະ ເຈົ້າກັບເມືອເຮືອນເຈົ້າຊະ ມາຫາຄົນໃຊ້ເຈົ້າຫັ້ນແຫຼະ ເພາະເຈົ້າເຊື່ອແບບນັ້ນ ເຈົ້າກໍໄດ້ຮັບແບບນັ້ນ. ເຈົ້າເຊື່ອວ່າເຮົາສັ່ງຊື່ໆນີ້ ຄົນໃຊ້ກໍດີ ພະຍາດຢູ່ພຸ້ນນະ ເຈົ້າເມືອຊະ ຄວາມເຊື່ອເຈົ້ານັ້ນເກີດຂຶ້ນແນ່ນອນ. ເຫັນບໍ່ ພະເຢຊູບອກ ລາວກໍກັບເມືອ ພໍກັບເມືອນີ້ ຄົນໃຊ້ດີແລ້ວ ເພາະຄວາມເຊື່ອເດ້. ເຮົາເຊື່ອແນວໃດ ເຮົາກໍໄປນັ້ນເດ້. ເຈົ້າເຊື່ອຢ່າງໃດກໍເປັນຢ່າງນັ້ນສຳລັບເຈົ້າ ໃນພະຄຳຕໍ່ຂໍ້ 13 ນະ ມັດທາຍບົດ 8 ຂໍ້ 13 ວ່າ ແລ້ວພະເຢຊູເຈົ້າກໍເວົ້າກັບນາຍທະຫານວ່າ ເມືອເຮືອນສາ ເຈົ້າເຊື່ອຢ່າງໃດກໍເປັນຢ່າງນັ້ນສຳລັບເຈົ້າ. ເພາະລາວເຊື່ອແບບນັ້ນ ລາວກໍໄດ້ຮັບແບບນັ້ນ. ຄວາມເຊື່ອດີເນາະ ຄວາມເຊື່ອດີ. ແລະ ມັດທາຍບົດ 5 ຂໍ້ 25 ຫາ 34 ເລື່ອງຍິງເລືອດຕົກກໍຄືກັນ ແມ່ນບໍ່? ຈື່ໄດ້ເນາະ ເລື່ອງນີ້ເນາະ ຍິງເລືອດຕົກຫັ້ນນະ ລາວເປັນເລືອດຕົກມາຈັ່ງ 10 ກວ່າປີແລ້ວ ບໍ່ດີ ເຮັດແນວໃດກໍບໍ່ດີ. ແຕ່ໄດ້ຍິນຂ່າວວ່າພະເຢຊູມາ ຄົນກໍບຽດກັນໄປຫາພະເຢຊູ. ຜູ້ຍິງຜູ້ນີ້ກໍແຍ່ເຂົ້າໄປ ເພາະຄວາມເຊື່ອຂອງຜູ້ຍິງຜູ້ນີ້ວ່າ ຖ້າພຽງແຕ່ຂ້ອຍໄດ້ແປະໃສ່ເສື້ອຂອງພະເຢຊູຊື່ ຂ້ອຍຕ້ອງຫາຍນະ ຄວາມເຊື່ອຂອງລາວນະ. ສະນັ້ນລາວກໍບຸກຝູງຄົນເຂົ້າໄປ ລາວກໍໄປແຕະ. ແທ້ຈິງພະເຢຊູຮູ້ກ່ອນບໍ່? ຮູ້ 100 ເປີເຊັນ. ແຕ່ພະເຢຊູເຮັດຫຍັງ? ເຮັດວ່າຮູ້ຕອນລາວໄປແຕະຫັ້ນ ວ່າມີໃຜມາຈັບເຮົາ ຢ້ານລະໃຜກໍໄດ້ບາດນີ້ນະ ໃຜໄດ້ຈັບ ພະອົງກໍເບິ່ງເອົາເດ້ ຄົນບຽດຢູ່ ຄົນແຍ່ກັນຫຼາຍປານນີ້ນະ ຈັກໃຜຕໍ່ໃຜແລ້ວນີ້ ຖືກພະອົງນີ້. ບໍ່ ເຮົາຮູ້ສຶກວ່າມີອັນໃດ ລິດເດດນີ້ສ່ວນອອກໄປ. ແທ້ຈິງພະເຢຊູຮູ້ແລ້ວ ຕັ້ງຢາກເວົ້າ ຕັ້ງຢາກເວົ້າເພື່ອໃຫ້ຄົນຮູ້ຈັກວ່າແມ່ຍິງຄົນນີ້ມີຄວາມເຊື່ອແບບນີ້ ແມ່ນບໍ່? ສະນັ້ນ ພະເຢຊູເຈົ້າຈຶ່ງກ່າວກັບນາງນັ້ນວ່າ ລູກຍິງເອີຍ ຄວາມເຊື່ອຂອງເຈົ້າ ຟັງເດ້ ຄວາມເຊື່ອຂອງເຈົ້ານະເຮັດໃຫ້ເຈົ້າດີແລ້ວ ເຈົ້າຈົ່ງໄປເປັນສຸກ ແລະ ດີພະຍາດຊະ. ເຫັນບໍ່? ເພາະຄວາມເຊື່ອເດ້ພີ່ນ້ອງ. ອ້າວ ບາດນີ້ນະ ແລະ ເລື່ອງນີ້ຍັງເກີດຂຶ້ນບໍ່ກັບພວກເຮົາຄູ່ມື້ນີ້? ເກີດຂຶ້ນເດ້ພີ່ນ້ອງ ຍັງເກີດຂຶ້ນຢູ່ຄູ່ມື້ນີ້ນະ ຍັງເຫັນຢູ່ເດ້. ອາຈານບໍ່ຢາກຍົກມາ ເພາະຄັນຍົກມານີ້ ຢ້ານພີ່ນ້ອງຊິວ່າອາຈານອວດວ່າໄປເຫັນຜູ້ນັ້ນ ໄປຮູ້ເລື່ອງຜູ້ນີ້ຫັ້ນນະ. ອາຈານບໍ່ຢາກຍົກມາ ແຕ່ມີຢູ່ເລື່ອງແນວນີ້ນະ. ຄົນທີ່ມີຄວາມເຊື່ອແບບນີ້ນະ ເຫັນຫຼາຍທີ່ສຸດລະ ຢູ່ແຂວງອຸດົມໄຊຈັ່ງຊີ້ ແຂວງຜົ້ງສາລີຈັ່ງຊີ້ນີ້ ເຫັນໃນລັກສະນະແບບນີ້. ເຫັນຄວາມເຊື່ອຂອງເຂົາເຈົ້າເປັນແບບນີ້ ມີຢູ່ເດ້ພີ່ນ້ອງ. ເຊື່ອແລ້ວກໍຫາຍດີພະຍາດນີ້ ເຫັນ ອາຈານເຫັນມາເນາະ ນີ້ເນາະ. ອາຈານບໍ່ຂໍຍົກຊະອັນນີ້ ເພາະວ່າມັນຢູ່ນອກພະຄຳພີ ແຕ່ເຫັນຈິງໆກັບຕາອາຈານ ມີຢູ່ເລື່ອງໃນນີ້ເນາະ. ແລ້ວບາດນີ້ຄວາມເຊື່ອອັນທີສອງ ບາດນີ້ຂໍ້ທີສອງ ປະການທີສອງເປັນຂໍ້ໃຫຍ່ ຂໍ້ສຸດທ້າຍ. ເມື່ອກີ້ນີ້ເຮົາເວົ້າຄວາມເຊື່ອທີ່ເຮົາຫວັງໄວ້ເນາະ. ບາດນີ້ເປັນຄວາມເຊື່ອ ແລະ ຕາຍໃຈໃນສິ່ງທີ່ເຮົາຍັງບໍ່ເຫັນກັບຕາ ບາດນີ້ນະ. ໂອ້ ອັນນີ້ຍາກພີ່ນ້ອງ ຍາກ ຍາກຂໍ້ນີ້ນະ. ເຊື່ອ ແລະ ຕາຍໃຈໃນສິ່ງທີ່ບໍ່ເຫັນກັບຕານີ້ນະ. ຄຳວ່າຕາຍໃຈບໍ່ແມ່ນທຳມະດາເດ້. ໝາຍຄວາມວ່າຫົວໃຈຂອງເຮົາທັງໝົດໄປຕາຍຢູ່ກັບສິ່ງນີ້. ມັນເປັນເລື່ອງບໍ່ທຳມະດາເດ້. ບໍ່ແມ່ນເຮົາເວົ້າງ່າຍໆເດ້ ອັນນັ້ນນະ. ຂ້ອຍເຊື່ອໃນພະເຢຊູ ຂ້ອຍເຊື່ອ ເວົ້າໄດ້ ອັນນັ້ນນະ ມີຄວາມເຊື່ອນະ. ແຕ່ເຊື່ອແລ້ວຈະຕາຍໃຈກັບພະເຢຊູນີ້ ຄຳວ່າຕາຍໃຈໝາຍຄວາມວ່າຫົວໃຈຂອງເຮົາທັງໝົດບໍ່ຢູ່ບ່ອນອື່ນແລ້ວ ໄປຕາຍຢູ່ກັບ ຫົວໃຈຂອງເຮົາໄປຕາຍຢູ່ກັບຄວາມເຊື່ອໃນພະເຢຊູ. ເລື່ອງອື່ນໃນພະທຳຂອງພະເຈົ້າເນາະ ອັກຄະສາວົກໂປໂລວ່າຫຍັງ? ເລື່ອງອື່ນເປັນເລື່ອງຂີ້ເຫຍື້ອ. ຄຳວ່າຂີ້ເຫຍື້ອກໍຄືບໍ່ມີຄຸນຄ່າຫຍັງ. ຄືຄຸນຄ່າສູງສຸດກໍຄືຊີວິດນິລັນດອນ. ຂ້ອຍຕາຍໃຈໄວ້ຢູ່ບ່ອນນັ້ນທັງໝົດ. ຕາຍໃຈຢູ່ໃນຊີວິດນິລັນດອນເທົ່ານັ້ນ. ເຮົາມີຄວາມເຊື່ອໃນພະເຢຊູເຈົ້າ, ເຮົາໄດ້ເຫັນພະເຈົ້າກັບຕາຂອງເຮົາບໍ່? ພີ່ນ້ອງ ມີຜູ້ໃດໄດ້ເຫັນພະເຢຊູຍ່າງມາເປັນຕົນເປັນຕົວ? ບໍ່ມີໃຜເຫັນ. ເພາະພະເຢຊູບໍ່ໄດ້ຢູ່ນີ້ແລ້ວ ເປັນຕົນເປັນໂຕຫັ້ນໃດ, ແຕ່ຢູ່ນີ້ມີພາກໜຶ່ງ, ພະພາກໜຶ່ງ ຄືພະວິນຍານບໍລິສຸດເຈົ້າຢູ່ກັບເຮົາ. ແຕ່ທີ່ເຫັນ, ທີ່ໄດ້ເວົ້າ, ທີ່ໄດ້ກິນເຂົ້າກັບພະເຢຊູ ຄືສະໄໝອັກຄະສາວົກ ເຮົາບໍ່ໄດ້ເຫັນ. ເຮົາບໍ່ໄດ້ເຫັນພະເຢຊູ, ບໍ່ເຫັນໜ້າພະເຢຊູ, ບໍ່ເຫັນຕາພະເຢຊູຈິງໆ, ແຕ່ເຮົາກໍເຊື່ອ ແລະ ຕາຍໃຈວ່າພະເຢຊູນີ້ມີຄວາມຈິງ. ເລື່ອງພະເຢຊູນີ້ມີຄວາມຈິງ, ເຮົາຕາຍໃຈວ່າມີຄວາມຈິງ. ແລະ ເຮົາເຊື່ອວ່າພະເຢຊູໄດ້ໄປຢູ່ສະຫວັນ, ເຮົາເຊື່ອວ່າຈະໄດ້ໄປຢູ່ສະຫວັນກັບພະເຢຊູເຈົ້າ. ແຕ່ໃຜໄດ້ເຫັນສະຫວັນແດ່ຢູ່ນີ້ນະ? ມີບໍ່ໃຜເຄີຍໄປເຫັນສະຫວັນແລ້ວ, ແຜ່ນດິນສະຫວັນຫັ້ນ? ບໍ່ມີໃຜເຄີຍເຫັນ. ແລະ ຢ່າງລົງນະລົກ, ມີໃຜໄດ້ເຄີຍລົງນະລົກແລ້ວນີ້? ບໍ່ເຄີຍເຫັນ. ແຕ່ຮູ້ຈັກວ່າມີສະຫວັນ ແລະ ມີນະລົກ, ເພາະທຸກຄຳສອນໃນໂລກນີ້ມີຄືກັນໝົດ ແລະ ເຮົາເຫັນປາກົດຢູ່ໃນພະຄຳຂອງພະເຈົ້າ. ແຕ່ເຮົາບໍ່ເຫັນ, ແຕ່ເຮົາມີຄວາມເຊື່ອ ແລະ ຕາຍໃຈວ່າແຜ່ນດິນສະຫວັນມີແທ້, ມີແທ້ແຜ່ນດິນສະຫວັນຫັ້ນນະ. ເຮົາຕ້ອງຕາຍໃຈເດ້ໂຕນີ້ນະ. ສະນັ້ນ ສິ່ງທີ່ເຮົາເຊື່ອ ແລະ ເຮົາມີຄວາມຫວັງ, ເຮົາບໍ່ໄດ້ເຫັນກັບຕາ, ແຕ່ເຮົາເຊື່ອ ແລະ ຕາຍໃຈ. ເອົາ ບາດນີ້ອາຈານມາຄືນມາສູ່ຊີວິດຂອງສາມຄົນ, ສອງຄົນຢູ່ໃນພະຄຳຂອງພະເຈົ້າ, ອີກຄົນໜຶ່ງທີ່ອາຈານເລົ່າພໍເປັນເລື່ອງປຽບທຽບ ຫຼື ເອີ້ນວ່າເປັນອຸທາຫອນແກ່ຊີວິດຂອງພວກເຮົາ, ເປັນເລື່ອງປຽບທຽບໃນຊີວິດຂອງພວກເຮົາ. ຜູ້ທີໜຶ່ງໃນທີ່ອາຈານເລົ່າໄປວ່າເປັນຄຣິສຕຽນທີ່ມີຄວາມເຊື່ອ, ລາວຂຶ້ນໄປໃນພູເຂົາ, ລາວເຊື່ອພະເຢຊູເດ້, ລາວເຊື່ອພະເຈົ້າໃດ໋, ລາວເຊື່ອທີ່ສຸດໃດ໋, ລາວຈຶ່ງກ້າຕັດສິນໃຈໄປຜູ້ດຽວລາວ. ແຕ່ພໍມີອຸປະສັກ, ມີບັນຫາປຶບ, ລາວບໍ່ໄດ້ມີຄວາມເຊື່ອແບບຕາຍໃຈ, ລາວບໍ່ຕາຍໃຈວ່າສິ່ງທີ່ສຽງກະຊິບມາໃນຫູເຮົານະ ມັນຕາຍໃຈວ່າແມ່ນຄວາມພະເຢຊູ ແມ່ນພະເຢຊູເວົ້າແທ້ໆ ແມ່ນພະເຈົ້າເວົ້າແທ້ໆ ຕັດເຊືອກເລີຍຕອນນີ້ນະ ຕາຍເປັນຕາຍ. ລາວບໍ່ຕາຍໃຈໃນເລື່ອງນີ້ ແຕ່ລາວເຊື່ອ ລາວອະທິຖານ ລາວຮ້ອງຫາພະເຈົ້າ ພະເຈົ້າເອີຍ ຊ່ວຍຂ້ານ້ອຍເດ້ ຕອນນີ້ຂ້ານ້ອຍບໍ່ສາມາດຊ່ວຍຕົວເອງໄດ້ແລ້ວ ຕອນນີ້ນະ ມີແຕ່ເຊືອກຮັດແອວຢູ່ນີ້ແຫຼະ ແລະ ມີສຽງເບົາໆມາໃນຫູວ່າ ມີຫຍັງຢູ່ໃນມື? ຢູ່ໃນມືກໍຄືມີດນີ້ແຫຼະ ຂ້ານ້ອຍເອີຍ ເຈົ້າກໍໃຊ້ອັນສິ່ງທີ່ຢູ່ໃນມືເຈົ້າແຫຼະ ໃຊ້ມີດນີ້ແຫຼະ ຕັດເຊືອກຊະ. ໂອ້ຍ ບໍ່ມີຄວາມຕາຍໃຈແລ້ວ ອັນນີ້ນະ ບໍ່ໄດ້ແລ້ວ ບັດນີ້ຕັດເຊືອກກໍວຶດຕຶ້ມລົງລຸ່ມກໍຕາຍແລ້ວເວີຍເນາະ. ແຕ່ພໍຕື່ນເຊົ້າມາຍັງເຫຼືອແຕ່ແມັດດຽວເຖິງຂີ້ດິນ ຄາດວ່າຕັດກໍປຶບລົງຫັ້ນກໍ ໂອ້ຍ ສະບາຍແມ່ນບໍ່ ບໍ່ທົນທຸກທໍລະມານໝົດຄືນ. ລາວບໍ່ໄດ້ຕາຍໃຈນຳ ແຕ່ລາວເຊື່ອ ແຕ່ລາວບໍ່ຕາຍໃຈໃນສິ່ງທີ່ລາວບໍ່ເຫັນເດ້ ເພາະສິ່ງທີ່ຢູ່ພື້ນນັ້ນລາວບໍ່ເຫັນກັບຕາ ເພາະມັນມືດ. ອັນນີ້ປຽບຊີວິດຂອງພວກເຮົາຫຍັງ? ປຽບພວກເຮົາແນວໃດ? ຖ້າເຮົາປະເຊີນບັນຫາໃນມືດມິດ ເຮົາບໍ່ຮູ້ທິດທາງທີ່ຈະອອກ. ບາງຢ່າງເຮົາຄິດວ່າທາງນີ້ເປັນທາງດີ ແຕ່ມັນບໍ່ແມ່ນທາງອອກ. ແຕ່ບາງຢ່າງຄິດວ່າອັນນີ້ມັນເປັນພູເຂົາສຳລັບຊີວິດເຮົາ ແຕ່ເລື່ອງນັ້ນເປັນທາງອອກ. ແລະ ສິ່ງທີ່ຢູ່ໃນມືເຮົາແມ່ນຫຍັງ? ເຮົາເບິ່ງແລ້ວບໍ່ໃນພະຄຳຂອງພະເຈົ້ານີ້? ເຮົາຈັບພະຄຳພີຢູ່ນີ້ນະ ເຮົາໄດ້ອ່ານແລ້ວບໍ່? ອ່ານແລ້ວເຮົາເຮັດບໍ່? ເຮົາມີບັນຫາເກີດຂຶ້ນໃນຊີວິດຂອງເຮົານີ້ ເຮົາເອົາພະຄຳຂອງພະເຈົ້ານະມາເປັນສິ່ງທີ່ຕັດສິນໃນຊີວິດຂອງເຮົາແລ້ວບໍ່? ຕັດສິນໃນບັນຫາເຮົາແລ້ວບໍ່? ພີ່ນ້ອງເບິ່ງເດ້ ບາງເທື່ອນະ ເພາະວ່າເຮົາມີອາວຸດຢູ່ໃນມື ອາວຸດຢູ່ໃນມືເຮົານີ້ແມ່ນພະຄຳຂອງພະເຈົ້ານີ້ ເຮົາໄດ້ເອົາພະຄຳຂອງພະເຈົ້າມາໃສ່ໃນຊີວິດຂອງເຮົາບໍ່? ມາຝັງໄວ້ໃນຊີວິດຂອງເຮົາບໍ່? ແລະ ເຮັດຕາມພະຄຳຂອງພະເຈົ້າບໍ່? ແລ້ວເຮົາຈະພົບບັນຫາ ຫຼືວ່າເຮົາຈະພົ້ນຈາກບັນຫາໄດ້ບໍ່? ນີ້ຄືຄວາມຕາຍໃຈໃນສິ່ງທີ່ບໍ່ເຫັນກັບຕາເຮົາ. ເຮົາບໍ່ທັນເຫັນສິ່ງເຫຼົ່ານີ້ ແຕ່ເຮົາຕ້ອງຕາຍໃຈວ່າພະເຈົ້າຈະຊ່ວຍເຮົາ ແລະ ພະເຈົ້າໄດ້ຊ່ວຍເຮົາອີກບັດນີ້ນະ. ເພາະຫຼາຍຄົນມັກວ່າພະເຈົ້າຈະຊ່ວຍ ອະທິຖານ ພະເຈົ້າຈະຊ່ວຍ ຈະເດີ ບໍ່ແມ່ນຈະ ລະພະເຈົ້າໄດ້ຊ່ວຍແລ້ວ ແຕ່ການຊ່ວຍນັ້ນຈະເກີດຂຶ້ນເວລາໃດ ຂຶ້ນຢູ່ກັບພະເຈົ້າກັບເຮົາ. ອັນນີ້ຄືປຽບຊີວິດພວກເຮົາ. ແຕ່ຖ້າເຮົາເບິ່ງຈິງໆໃນພະຄຳ ເປັນບຸກຄົນຈິງໆໃນພະຄຳຂອງພະເຈົ້າ ຄືໂນອາ ແລະ ອັບຣາຮາມ. ຄົນສອງຄົນນີ້ສົມຄວນທີ່ເຮົາເອົາມາເປັນແບບຢ່າງໃນຊີວິດ. ພີ່ນ້ອງຮູ້ເລື່ອງໂນອາບໍ່? ໂນອານີ້ ໃນສະໄໝນັ້ນ ໂນອາ ຖ້າຜູ້ໃດໄດ້ໄປປະເທດອິດສະຣາເອນໃນເວລານີ້ ອິດສະຣາເອນໃນເວລານີ້ ຖ້າໄດ້ໄປສຶກສາເບິ່ງພື້ນທີ່ ໂນອາຢູ່ບ່ອນທີ່ໄກນ້ຳທະເລ ບໍ່ໄດ້ຢູ່ແຄມທະເລ ແລະ ໂນອານີ້ ພະເຈົ້າບອກວ່ານ້ຳຊິຖ້ວມໂລກ. ຖ້າມາບອກເຮົາຄູ່ມື້ນີ້ ເຮົາກໍຊິເຊື່ອຢູ່ວ່ານີ້ ວ່ານ້ຳຊິຖ້ວມໂລກ. ຖ້ວມຫຍັງ ຮ້ອນເອົາແທ້ເອົາວ່າ ຝົນຊິຕົກກໍຍັງບໍ່ມີ. ແລະ ໂນອາຢູ່ບ່ອນແຫ້ງແລ້ງ ປະເທດອິດສະຣາເອນນີ້ເປັນປະເທດທີ່ແຫ້ງແລ້ງເດ້ ເປັນທະເລຊາຍເດ້. ແລະ ມາມີພະເຈົ້າລະມາບອກວ່ານ້ຳຊິຖ້ວມໂລກ ແລະ ໃຫ້ເຈົ້າເຮັດເຮືອໃຫຍ່ໆເດີ. ເຊື່ອຢູ່ຫວາ? ແຕ່ຄວາມເຊື່ອຂອງໂນອານີ້ນະ ຂ້ອຍຍັງບໍ່ເຫັນດອກ ນ້ຳບໍ່ທັນໄດ້ ຝົນຍັງບໍ່ໄດ້ຕົກຊ້ຳ ຍັງບໍ່ເຫັນວີ່ແວວວ່ານ້ຳຊິຖ້ວມໂລກ ຍັງບໍ່ເຫັນກັບຕາສິ່ງເຫຼົ່ານີ້ນະ. ແຕ່ຍ້ອນຄວາມຕາຍໃຈຂອງລາວວ່າພະເຈົ້າເວົ້າອັນໃດ ຂ້ອຍເຊື່ອ ແລະ ຕາຍໃຈນຳ ຂ້ອຍຕ້ອງເຮັດ ເຮັດຕາມ. ເຮັດຈັກປີພີ່ນ້ອງວ່າ ເຮັດເຮືອນະ? ອາຈານກໍຈື່ບໍ່ໄດ້ ມີຈັກປີເຮັດເຮືອນັ້ນນະ? ບໍ່ຮູ້ໃນພະຄຳພີໄດ້ໝາຍໄວ້ບໍ່ ໄດ້ຂຽນໄວ້ບໍ່ວ່າຈັກປີລາວເຮັດ? ອາຈານເຊື່ອວ່າຕ້ອງຫຼາຍປີເດ້. ເພາະວ່າຫຍັງ? ເພາະເຊື່ອວ່າເຄື່ອງມືເວລານັ້ນບໍ່ທັນສະໄໝ ແມ່ນບໍ່? ບໍ່ທັນມີຈັກສະຕິນໃດ ບໍ່ທັນມີເລື່ອຍໄຟຟ້າເດ້ ເວລານັ້ນນະ ແມ່ນບໍ່? ຕ້ອງແມ່ນເອົາຊິວເອົາຄ້ອນອີ່ຫຍັງນີ້ລະ ຄ້ອນຕີຄືຄູ່ມື້ກໍຢ້ານບໍ່ມີດອກ ເວລານັ້ນນະ ສະໄໝນັ້ນນະ. ເທົ່າໃດພັນປີກ່ອນພະເຢຊູມາພຸ້ນ ຕ້ອງເອົາຊິວເອົາຫຍັງຕອກເອົາດອກ ຕ້ອງເອົາພ້າຟັນເອົາດອກ ເວລານັ້ນນະ ມາໃຫ້ຕໍ່ເຮັດເຮືອໃຫ້ໄດ້. ເຮັດເຮືອບໍ່ແມ່ນເຮືອນ້ອຍອີກ ເຮືອໃຫຍ່ອີກ ເອົາຄົນເຂົ້າມາ ເອົາສັດທຸກຊະນິດເຂົ້າອີກ ບໍ່ແມ່ນເຮືອລຳນ້ອຍ. ແລະ ເຮັດຈັກປີມັນຈັ່ງຊິແລ້ວ? ຄົນອື່ນຊິບໍ່ວ່າເຈົ້າເປັນບ້າຫວາ ແມ່ນບໍ່? ເວົ້າຂໍໂທດເນາະ ອັນນີ້ນະ ຄົນຊິບໍ່ວ່າລາວເປັນບ້າຫວາ? ແມ່ນນ້ຳໃສຈັ່ງຊິມາຖ້ວມຢູ່ນີ້ ຄືມາເສຍເວລານຳເຮັດໃນເລື່ອງນີ້. ແຕ່ເພາະໂນອາມີຄວາມເຊື່ອ ແລະ ຕາຍໃຈຢ່າງ 100% ກັບພະເຈົ້າ ໃນທີ່ສຸດເລື່ອງນີ້ກໍເກີດຂຶ້ນ ເຫັນບໍ່? ແລະ ເລື່ອງຂອງອັບຣາຮາມຄືກັນ. ອັບຣາຮາມໃນເວລາພະເຈົ້າບອກໃຫ້ອອກໄປ ຈັກຊິອອກໄປໃສບໍ່ຮູ້ ບໍ່ຮູ້ເລີຍ ໄປຢູ່ໃສຍັງບໍ່ຮູ້ອີກ. ແຕ່ຮູ້ແຕ່ວ່າເຈົ້າໄປນີ້ນະ ບ່ອນນັ້ນພະເຈົ້າຊິປະທານໃຫ້ ຈະພົບຄວາມສົມບູນ ແລະ ເຈົ້າຊິມີເຊື້ອສາຍແຜ່ຫຼາຍຈົນທົ່ວແຜ່ນດິນໂລກ. ເມຍເປັນໝັນຢູ່ ເຊື່ອຫວາ? ແລະ ຕົວເອງກໍເຖົ້າລະ ເຊື່ອວ່າ. ບໍ່ພໍເທົ່ານັ້ນເດ້ ຖ້າພີ່ນ້ອງອ່ານໄປເລື່ອງປະຫວັດຂອງອັບຣາຮາມນີ້ນະ ໄດ້ຊື່ວ່າເປັນບິດາແຫ່ງຄວາມເຊື່ອນີ້ນະ ເລື່ອງເວລາທີ່ວ່າລູກຂອງລາວໃຫຍ່ຂຶ້ນມານີ້ແມ່ນບໍ່ ທີ່ວ່າມີລູກຄົນດຽວອີກ ບອກວ່າເຈົ້າໄປຖວາຍໃຫ້ພະເຈົ້າຊະ ຂ້າຖວາຍໃຫ້ພະເຈົ້າຊະ ຈັ່ງນີ້ນະ ປານນັ້ນກໍຍັງເຊື່ອ ຍັງຊິເຮັດ ຍັງເຮັດຕາມເດ້ ບໍ່ແມ່ນຊິເຮັດຫຼາຍເດ້ ເຮັດຕາມເດ້ ແຕ່ພະເຈົ້າບໍ່ໃຫ້ຕາຍ ເອົາເລື່ອງອື່ນມາ ເອົາແກະເອົາຫຍັງມາແທນໃຫ້ ເຫັນບໍ່? ເພາະຄວາມເຊື່ອຂອງລາວ ເຊື່ອແລ້ວຍັງຕາຍໃຈໃນສິ່ງທີ່ພະເຈົ້າສັ່ງໄວ້. ພີ່ນ້ອງ ເຖິງຂັ້ນໃດ ມີຄວາມເຊື່ອແລ້ວຍັງຕ້ອງຕາຍໃຈໃນສິ່ງທີ່ຍັງບໍ່ເຫັນກັບຕາເກີດຂຶ້ນ ແມ່ນບໍ່? ບອກໃຫ້ເອົາລູກໄປຖວາຍກໍເອົາໄປ ຍັງບໍ່ເຫັນກັບຕາວ່າຕໍ່ໄປແລ້ວຊິມີຫຍັງເກີດຂຶ້ນ ບໍ່ເຫັນ. ອ້າວ ພີ່ນ້ອງທີ່ຮັກ ຄວາມເຊື່ອ ແລະ ຕາຍໃຈ ເຮົາມາເບິ່ງໃນພະທຳຢາໂກໂບ ບົດ 5 ຂໍ້ 14 15 ມີຜູ້ໃດເຈັບໄຂ້ໄດ້ປ່ວຍ ອາຈານອ່ານລັດໄປເດີ ໃຫ້ເຊີນບັນດາເຖົ້າແກ່ເນາະ ຜູ້ຮັບໃຊ້ພະເຈົ້າຫັ້ນລະ ໄປພາວະນາອະທິຖານໃຫ້. ຄຳພາວະນາອະທິຖານທີ່ປະກອບໂດຍຄວາມເຊື່ອ ຈື່ໄດ໋ ເວລາພີ່ນ້ອງມີບັນຫາບໍ ຫຼືວ່າເຈັບໄຂ້ໄດ້ປ່ວຍບໍ ເຊີນຜູ້ນັ້ນໄປອະທິຖານ ເຊີນຜູ້ນີ້ໄປອະທິຖານ. ສິ່ງທີ່ພວກເຮົາໄປອະທິຖານ ພວກເຮົາກໍເປັນຄົນ ເປັນມະນຸດໃດ໋ ອາຈານກໍເປັນຄົນຄືກັນກັບພີ່ນ້ອງຫັ້ນລະ ເປັນມະນຸດຄືກັນກັບພີ່ນ້ອງຫັ້ນແຫຼະ ບໍ່ໄດ້ເປັນຜູ້ວິເສດວິໂສຫຍັງນະ ອາຈານນີ້ນະ ພວກເຮົາກໍບໍ່ໄດ້ເປັນຜູ້ວິເສດວິໂສຫຍັງນະ. ກໍບາງທີພີ່ນ້ອງກໍຄິດວ່າ ພະເຈົ້າເລືອກອາຈານໃຫ້ເປັນຜູ້ຮັບໃຊ້ໄດ້ກໍຖືກຕ້ອງອັນນັ້ນນະ ແຕ່ສິ່ງທີ່ເຮັດໃຫ້ພີ່ນ້ອງພົ້ນຈາກບັນຫາ ຫຼື ໜີພະຍາດນະ ພວກອາຈານບໍ່ໄດ້ມີຫຍັງທີ່ວິເສດວິໂສ ຊິເອົາອັນໃດອັນໜຶ່ງມາໃຫ້ພວກພີ່ນ້ອງໃຫ້ໜີພະຍາດໄດ້ບໍ່? ມັນຂຶ້ນຢູ່ກັບຄວາມເຊື່ອຂອງພີ່ນ້ອງຂ້າພະເຈົ້າ. ອາຈານ ພວກອາຈານນີ້ເປັນປັກເລີ ເປັນເຄື່ອງສຽງນີ້ ເປັນຕູ້ລຳໂພງນີ້ນະ ພຽງແຕ່ເປັນຕູ້ລຳໂພງນີ້ໄປເວົ້າໃຫ້ມັນເປັນສຽງອອກໄປຊື່ໆ ແຕ່ສິ່ງທີ່ຈະເຮັດໃຫ້ພີ່ນ້ອງໄດ້ຮັບຄຳຕອບ ຫຼື ບໍ່ໄດ້ຮັບນະ ຂຶ້ນຢູ່ກັບຄວາມເຊື່ອ ແລະ ຕາຍໃຈຂອງພີ່ນ້ອງກັບພະເຈົ້າ ບໍ່ໄດ້ຂຶ້ນຢູ່ກັບຄວາມເວົ້າອັນຄັກອັນມ່ວນຂອງອາຈານ. ບາງຄົນອະທິຖານໃຫ້ພວກເຮົາແມ່ນສອງສາມຄວາມໜຶ່ງ ອາແມນລະ ໂອ້ ຈັກຊິດີບໍ່ ຄັນເວົ້າເປັນແບບນີ້ນະ. ແຕ່ບາງຄົນອະທິຖານຍືດຍາວ ຄວາມເວົ້າດີໆ ໂອ້ ເອີ້ນວ່າຫຍັງ ປະທັບໃຈ ດີໃຈ. ແຕ່ທີ່ຈະໜີພະຍາດ ຫຼື ໄດ້ພົ້ນຈາກບັນຫາ ບໍ່ໄດ້ຂຶ້ນຢູ່ກັບຄວາມເວົ້າທີ່ອາຈານເວົ້ານັ້ນ ຂຶ້ນຢູ່ກັບຄວາມເຊື່ອຂອງເຮົາ ແລະ ພະເຈົ້າເທົ່ານັ້ນ. ຄຳພາວະນາອະທິຖານທີ່ປະກອບໂດຍຄວາມເຊື່ອ ຈະເຮັດໃຫ້ຜູ້ປ່ວຍນັ້ນລອດພົ້ນ ແລະ ພະອົງຈະຊົງໂຜດໃຫ້ຜູ້ນັ້ນລຸກດີເປັນປົກກະຕິ ລຸກຂຶ້ນດີເປັນປົກກະຕິ. ຜູ້ອະທິຖານກໍຕ້ອງເຊື່ອ ຜູ້ມາໃຫ້ອະທິຖານກໍຕ້ອງເຊື່ອ ຕ້ອງເປັນອັນດຽວກັນ ພີ່ນ້ອງເນາະ. ຖ້າອາຈານໄປອະທິຖານ ສົມມຸດເນາະ ສົມມຸດເດີ ນີ້ເດີ ສົມມຸດວ່າພີ່ນ້ອງຜູ້ໃດຜູ້ໜຶ່ງເຈັບປ່ວຍ ເຈັບປ່ວຍໜັກ ເຊີນອາຈານໄປອະທິຖານ ຜູ້ນັ້ນກໍອະທິຖານ ຜູ້ນັ້ນກໍເຊື່ອວ່າ ໂອ້ ຄັນອາຈານມາອະທິຖານແລ້ວ ເຊື່ອວ່າພະເຈົ້າຢາຢຽວຢາຮັກສາເຂົາແລ້ວ ແຕ່ຜູ້ອະທິຖານ ອະທິຖານແລ້ວ ໂອ້ຍ ອະທິຖານແລ້ວສອງສາມມື້ລາວກໍຄືຊິລາໂລກແລ້ວແຫຼະ. ຄັນຜູ້ອະທິຖານກໍຍັງຄິດແບບນັ້ນຢູ່ນີ້ ບໍ່ມີປະໂຫຍດຫຍັງລະ. ຜູ້ທີ່ໄປອະທິຖານ ຕ້ອງທີ່ໄປຮ່ວມກັນອະທິຖານ ແລະ ຜູ້ຖືກອະທິຖານກໍຕ້ອງເປັນອັນໜຶ່ງອັນດຽວກັນ ຄືເຊື່ອ ແລະ ຕາຍໃຈວ່າພະເຢຊູໄດ້ຢຽວຢາຮັກສາລາວແລ້ວ ຕ້ອງເປັນອັນດຽວກັນເດ້. ຜູ້ນັ້ນຈຶ່ງໄດ້ຮັບສິ່ງທີ່ລາວຄິດລາວໝາຍໄວ້. ພີ່ນ້ອງທີ່ຮັກ, ບົດຮຽນໃນມື້ນີ້ສຳລັບພວກເຮົາເນາະ, ບົດຮຽນສຳລັບພວກເຮົາໃນມື້ນີ້, ຊີວິດຄຣິສຕຽນ, ຄວາມເຊື່ອເປັນສິ່ງທີ່ສຳຄັນ ແລະ ຈະຕິດຕາມພວກເຮົາໄປຕະຫຼອດ, ຄວາມເຊື່ອນີ້ນະ. ອັນອື່ນຈາກໂລກນີ້ໄປຈົບ. ພະທຳ 1 ໂກລິນໂທ ບົດ 13 ຂໍ້ 13 ເນາະ, ອັນໜຶ່ງ ບັດນີ້ຍັງຕັ້ງຢູ່ແຕ່ສາມສິ່ງ ຄືຄວາມເຊື່ອ, ຄວາມຫວັງໃຈ ແລະ ຄວາມຮັກ. ຄວາມເຊື່ອນີ້ຕິດຕາມພວກເຮົາໄປຕະຫຼອດ. ຄວາມເຊື່ອເປັນຊີວິດຂອງຄຣິສຕຽນ. ເຮົາເປັນຄົນຊອບທຳກໍໂດຍຄວາມເຊື່ອ, ໄດ້ຮັບຄວາມລອດພົ້ນກໍໂດຍຄວາມເຊື່ອ. ໃນພະທຳໂລມບົດ 1 ຂໍ້ 17 ເພາະໃນຂ່າວປະເສີດນັ້ນ ມີຄວາມຊອບທຳຂອງພະເຈົ້າ ໂດຍເລີ່ມຕົ້ນໂດຍຄວາມເຊື່ອ ແລະ ສຸດທ້າຍກໍໂດຍຄວາມເຊື່ອ. ຢ່າງດຽວກັນ ມີຄຳຂຽນໄວ້ໃນພະຄຳພີວ່າ ຜູ້ທີ່ຊົງຖືວ່າເປັນຄົນຊອບທຳເພາະດ້ວຍຄວາມເຊື່ອ ຜູ້ນັ້ນແຫຼະໄດ້ຊີວິດ. ພີ່ນ້ອງ, ຄຣິສຕຽນພວກເຮົານີ້ນະ ເລີ່ມຕົ້ນມາເປັນຄຣິສຕຽນໂດຍຄວາມເຊື່ອ ແລະສຸດທ້າຍຈົນເຖິງມື້ຈາກໄປກໍດ້ວຍຄວາມເຊື່ອ ຈັ່ງເອີ້ນວ່າເປັນຄຣິສຕຽນ. ຖ້າມີຄວາມເຊື່ອຕອນເລີ່ມຕົ້ນ ໄດ້ເປັນຊື່ວ່າເປັນຄຣິສຕຽນ ເປັນຮອດອາຈານພຸ້ນແຫຼະ ອາຈານຄຣິສຕຽນພຸ້ນລະ ແຕ່ໄລຍະບັ້ນປາຍຊີວິດ ກ່ອນຊິຕາຍ ພໍໄປທາງອື່ນແລ້ວ ເຂົາກໍບໍ່ໄດ້ເອີ້ນວ່າຄຣິສຕຽນຕາຍໄດ໋ ຫຼືວ່າລາໂລກໄດ໋. ເພາະວ່າຜູ້ທີ່ຈະເປັນຄຣິສຕຽນຈົນໄປຢູ່ກັບພະເຈົ້າ ກໍຄືເລີ່ມຕົ້ນກໍເປັນຄຣິສຕຽນ ຈົນຮອດມື້ສຸດທ້າຍກໍຍັງຖືວ່າເປັນຄຣິສຕຽນ ຍັງເປັນຜູ້ຊອບທຳຢູ່. ແລະດ້ວຍຄວາມເຊື່ອເຮົາຈຶ່ງຫາຍຈາກພະຍາດໂລຄາ ພົ້ນຈາກບັນຫາຕ່າງໆທີ່ຄຸກຄາມໃນຊີວິດຂອງພວກເຮົາ. ດ້ວຍຄວາມເຊື່ອເຮົາຈຶ່ງມີຄວາມຮັກຊຶ່ງກັນແລະກັນ. ຖ້າບໍ່ມີຄວາມເຊື່ອນີ້ ເຮົາຮັກກັນບໍ່ໄດ້. 1 ເປໂຕ ບົດ 1 ຂໍ້ 22 ເຈົ້າທັງຫຼາຍໄດ້ຊຳລະຈິດໃຈຂອງຕົນໃຫ້ບໍລິສຸດດ້ວຍຄວາມເຊື່ອ. ຂໍໂທດເນາະ ບໍ່ຮູ້ວ່າລູກເພິ່ນ ລູກເພິ່ນອາດຈະນະມັດສະການຢູ່ນີ້ ອາຈານຕ້ອງຂໍໂທດເດີ ກ່າວ ບໍ່ແມ່ນລູກເພິ່ນເນາະ ນ້ອງເມຍມານະມັດສະການຢູ່ນີ້ ເພາະມື້ວານນີ້ອາຈານໄປອະທິຖານວາງສີລາ ອາຈານກໍເລີຍຖາມຂ່າວຫາ ຖາມຂ່າວຫາ ຜູ້ນັ້ນນະແມ່ນພໍ່ເຈົ້າ ຫຼືແມ່ນໃຜບໍ່? ລາວວ່າແມ່ນອ້າຍເຂີຍ. ເລື່ອງນີ້ເກີດຂຶ້ນຢູ່ດົງຄວາຍເດີ ອາຈານບຸນຕາເຄີຍໄປຢູ່ຫັ້ນ. ຄວາມຈິງ ອາຈານຂໍເລົ່າສຸດທ້າຍເນາະ ກ່ອນຈະຈົບ. ຄວາມຈິງທີ່ເກີດຂຶ້ນໃນຄຣິສຕະຈັກດົງຄວາຍ ເມື່ອກ່ອນບໍ່ໄດ້ເປັນຄຣິສຕະຈັກດອກ ມີພຽງຄົນຄົນດຽວ ຜູ້ຍິງຄົນດຽວມາເຊື່ອໃນພະເຈົ້າ. ຜົວລາວໂຫດຮ້າຍເດ້ພີ່ນ້ອງ ໂຫດຮ້າຍເດ້ ມີດຟັນເມຍໂລດເດ້. ໜຶ່ງບໍ່ພໍໃຈ ມາເຊື່ອພະເຈົ້າ. ຂໍໃຫ້ພະຄຳນີ້ດຳລົງຢູ່ຂ້ານ້ອຍ ເພື່ອພວກເຮົາຈະມີຄວາມໝັ້ນໃຈໃນຄວາມເຊື່ອ ມີຄວາມຕາຍໃຈໃນພະອົງເຈົ້າໃນຄວາມເຊື່ອ ເພື່ອພວກຂ້ານ້ອຍທັງຫຼາຍໄດ້ສະແຫວງຫາຊີວິດ ຫຼື ຄວາມເຊື່ອອັນສຸດຍອດ ຄືຊີວິດນິລັນດອນ. ຂໍພະພອນພະເຈົ້າສຳແດງເຖິງສິ່ງເຫຼົ່ານີ້ກັບພີ່ນ້ອງທຸກໆຄົນ ໃນພະນາມພະເຢຊູເຈົ້າ. ອາແມນ ອາແມນ. ພີ່ນ້ອງທີ່ຮັກ, ອາຈານຈະຂໍພາວະນາອະທິຖານເພື່ອພີ່ນ້ອງທີ່ມີບັນຫາໃນຊີວິດ. ເມື່ອເຮົາມາເຊື່ອໃນພະເຈົ້າ, ມີຄວາມໝັ້ນໃຈ, ມີຄວາມຕາຍໃຈໃນພະເຈົ້າ, ແຕ່ເປັນຫຍັງສິ່ງເຫຼົ່ານີ້ຍັງເກີດຂຶ້ນໃນຊີວິດຂອງພວກເຮົາ? ບໍ່ຕ້ອງຖາມກໍໄດ້ພີ່ນ້ອງ, ສິ່ງເຫຼົ່ານີ້ນະ ພະເຈົ້າກ່າວໄວ້ກ່ອນແລ້ວ. ເມື່ອໃດທີ່ເຮົາຍັງຢູ່ໃນໂລກນີ້, ເນື້ອໜັງຮ່າງກາຍຂອງເຮົານີ້ເປັນເນື້ອໜັງຮ່າງກາຍທີ່ຕ້ອງຕາຍ. ສະນັ້ນ ຖ້າວ່າຕ້ອງຕາຍ, ຫຼີກບໍ່ໄດ້, ຕ້ອງມີເຈັບ, ມີປ່ວຍ, ມີນັ້ນ, ມີນີ້, ແຕ່ສິ່ງເຫຼົ່ານີ້ເປັນເໝືອນຂີ້ເຫຍື້ອສຳລັບຊີວິດພວກເຮົາ, ແຕ່ສິ່ງທີ່ພວກເຮົາໄດ້ອັນສຸດຍອດ ໃຫ້ພວກເຮົາມີຄວາມຊົມຊື່ນຍິນດີ ມີສັນຕິສຸກ ເພາະວ່າຊື່ຂອງພວກເຮົາໄດ້ບັນທຶກໄວ້ໃນແຜ່ນດິນສະຫວັນແລ້ວ. ເມື່ອຈາກໂລກນີ້ໄປ ເຮົາໄດ້ໄປຢູ່ແຜ່ນດິນສະຫວັນ, ເຮົາບໍ່ໄດ້ລົງໃຊ້ບາບກຳຢູ່ໃນໂລກແລ້ວ. ອັນນີ້ຄືສິ່ງສຸດຍອດທີ່ເຮົາປາດຖະໜາ, ເຮົາໄດ້ຮັບແລ້ວ. ແຕ່ສິ່ງທີ່ເກີດຂຶ້ນໃນໂລກນີ້ເປັນສິ່ງທີ່ນ້ອຍໆ, ເຮົາຈົ່ງພູມໃຈ, ເຮົາຈົ່ງຮັບເອົາ ພີ່ນ້ອງ. ສະນັ້ນອາຈານຈະຂໍພາວະນາອະທິຖານເພື່ອພີ່ນ້ອງເນາະ, ແລ້ວກໍເຊີນຜູ້ຮັບໃຊ້ພະເຈົ້າໄດ້ລຸກຢືນຂຶ້ນ ເພື່ອຈະອະທິຖານກັບພີ່ນ້ອງ. ພີ່ນ້ອງຢາກຢືນຂຶ້ນກໍໄດ້, ບໍ່ສະດວກຢາກນັ່ງຢູ່ກໍໄດ້ເນາະ. ຖ້າຢືນຂຶ້ນພວກອາຈານກໍເຫັນ, ຫຼືວ່າຢາກນັ່ງຢູ່ກໍໃຫ້ຍົກມືກໍໄດ້. ພີ່ນ້ອງ ພວກອາຈານກໍຈະເຫັນມືຂອງພີ່ນ້ອງ. ແຕ່ວ່າເຮັດແນວໃດກໍຕາມ, ສຳຄັນນັ້ນຄືພີ່ນ້ອງເອງ ຢາກພົ້ນຈາກບັນຫາຫຍັງ, ຢາກພົ້ນຈາກຄວາມເຈັບໄຂ້ໄດ້ປ່ວຍຫຍັງ, ຢາກໃຫ້ພະເຈົ້າເຮັດຫຍັງກັບເຮົາ, ທູນເລື່ອງຄວາມປາດຖະໜາ, ຂໍເລື່ອງປາດຖະໜາຂອງເຮົາກັບພະເຈົ້າ. ຜູ້ທີ່ເຮັດໃຫ້ພີ່ນ້ອງໄດ້ຮັບຄຳຕອບກໍຄືພະເຈົ້າເນາະ. ພວກອາຈານເປັນປາກ ເປັນປັກເລີທີ່ຈະອະທິຖານເພື່ອພີ່ນ້ອງ. ເຊີນເນາະ. ຂ້າແດ່ພະເຈົ້າພະບິດາ, ອີກເທື່ອໜຶ່ງ ພວກລູກສັນລະເສີນ ແລະ ໂມທະນາຂອບພະຄຸນພະອົງເຈົ້າທີ່ເມດຕາກະລຸນາ ແລະ ຮັກພວກຂ້ານ້ອຍທັງຫຼາຍ. ພະອົງນັ້ນເປັນອົງພະຜູ້ເປັນເຈົ້າ, ບໍ່ໄດ້ມີຄວາມຜິດບາບຫຍັງໝົດ, ບໍ່ມີຄວາມເຈັບໄຂ້ໄດ້ປ່ວຍຫຍັງໝົດ, ບໍ່ໄດ້ທຸກຍາກຂາດເຂີນຫຍັງໝົດ, ແຕ່ພະອົງນັ້ນກໍສະຫຼະພະອົງເອງລົງມາໃນໂລກນີ້, ມາເຈັບປ່ວຍ, ມາເຈັບປວດທໍລະມານ, ມາຖືກການຂ້ຽນຕີ, ມາຖືກການປ້ອຍດ່າສາບແຊ່ງ, ມາຖືກຄວາມທຸກຍາກຫຍຸ້ງຍາກຂາດເຂີນຢູ່ໃນໂລກນີ້ ເພື່ອໃຫ້ປ່ຽນແທນກັບຊີວິດຂອງພວກຂ້ານ້ອຍ, ເພື່ອເອົາບາບກຳຂອງພວກຂ້ານ້ອຍ, ເພື່ອເອົາຄວາມເຈັບປວດ, ເອົາບັນຫາຕ່າງໆທີ່ມີໃນຊີວິດຂອງພວກຂ້ານ້ອຍ, ເອົາຄວາມທຸກຍາກຂາດເຂີນ, ເອົາໜີ້ສິນຈາກຊີວິດຂອງພວກຂ້ານ້ອຍ ໄປຄຶງທີ່ໄມ້ກາງແຂນ ແລະ ພະອົງໄດ້ຮັບເອົາໄປແລ້ວ ແລະ ພະອົງໄດ້ປະທານພະພອນ, ປະທານຊີວິດໃໝ່ໃຫ້ແກ່ພວກຂ້ານ້ອຍ. ສະນັ້ນ ຂໍໃຫ້ພະເຈົ້າຊົງໂຜດຖອກເທພະພອນລົງທ່າມກາງທຸກຄົນທີ່ໄດ້ປາດຖະໜາກັບພະອົງເຈົ້າໃນເວລານີ້, ໃຫ້ສິ່ງເຫຼົ່ານີ້ໄດ້ປາກົດ ແລະ ສຳແດງເປັນຈິງໃນຊີວິດຂອງແຕ່ລະຄົນ, ແຕ່ລະຄົນທີ່ໄດ້ປາດຖະໜາກັບພະອົງເຈົ້າ. ພວກຂ້ານ້ອຍໂມທະນາຂອບພະຄຸນ ແລະ ຫວັງ ແລະ ເຊື່ອວ່າສິ່ງເຫຼົ່ານີ້ເປັນຈິງແລ້ວໃນຊີວິດຂອງຜູ້ທີ່ໄດ້ຮ້ອງຫາພະອົງເຈົ້າໃນເວລານີ້. ພວກຂ້ານ້ອຍອະທິຖານຂອບພະຄຸນໃນພະນາມຂອງອົງພະເຢຊູເຈົ້າ. ອາແມນ, ອາແມນ. ຂໍພະພອນພະເຈົ້າສຳແດງເດີ. ພີ່ນ້ອງທີ່ຮັກ, ເມື່ອກີ້ນີ້ກໍທາງພວກອາຈານກໍຍັງບໍ່ໄດ້ແຈ້ງສອງເລື່ອງເນາະ, ກໍຢາກຂໍແຈ້ງ ແລ້ວກໍຢາກອະທິຖານເພື່ອພີ່ນ້ອງອີກເທື່ອໜຶ່ງເນາະ, ອັນນີ້ນະ. ສຳລັບມື້ນີ້, ສຳລັບຕອນເຊົ້ານີ້ລະ, ເລີກຈາກນີ້ແລ້ວ, ຂໍໃຫ້ພີ່ນ້ອງທຸກໆທ່ານເນາະ, ຖ້າບໍ່ມີວຽກອັນຈຳເປັນທີ່ຈະກັບບ້ານເຮືອນ, ກໍຢາກຂໍໃຫ້ຢູ່ຮ່ວມຮັບປະທານອາຫານ, ເພາະວ່າຜູ້ທີ່ຖວາຍອາຫານໃນວັນນີ້ກໍມີພີ່ນ້ອງຂອງພວກເຮົາເນາະ, ຊື່ວ່ານາງໜ່ອງເນາະ. ນາງໜ່ອງນີ້ເປັນຫຼານສາວຂອງອາຈານຄຳພູວຽງ ແກ້ວຫາວົງ ທີ່ເພິ່ນກໍເປັນຜູ້ໜຶ່ງທີ່ຮ່ວມຢູ່ໃນສູນລວມຂອງເຮົາໃນເມື່ອກ່ອນ, ແຕ່ວ່າອາຈານຄຳພູວຽງກໍໄດ້ລາໂລກໄປແລ້ວ, ກໍຍັງຄອບຄົວຂອງເພິ່ນຄືແມ່ແຊນເນາະ. ແຕ່ຜູ້ນີ້ເປັນຫຼານ ກໍຄືເປັນລູກນ້ອງສາວຂອງອາຈານຄຳພູວຽງເນາະ. ແທ້ຈິງຜູ້ຂ້ານີ້ນັບຕັ້ງແຕ່ມື້ມາເຊື່ອພະເຈົ້າຕັ້ງແຕ່ປີ 1982 ກໍຮູ້ຈັກກັບຄອບຄົວນີ້ມາເນາະ, ຄືອ້າຍຄຳຍິນ ແລະກໍເອື້ອຍພູທອນ, ແຕ່ທັງສອງທ່ານເພິ່ນກໍໄດ້ລາໂລກໄປແລ້ວ. ດຽວນີ້ຍັງເຫຼືອລູກຂອງເພິ່ນ ກໍຄືນາງໜ່ອງ ມາເປັນສະມາຊິກຢູ່ໂບດນີ້. ຕັ້ງແຕ່ເພິ່ນເກີດມາພຸ້ນລະ, ຕັ້ງແຕ່ຍັງນ້ອຍໆພຸ້ນລະ, ເພິ່ນກໍຢູ່ໃນຄວາມເຊື່ອມາຕະຫຼອດ. ສະນັ້ນເພິ່ນກໍໄດ້ຖວາຍອາຫານເນາະ, ກໍເປັນມູນຄ່າຢູ່ 3 ລ້ານກີບ, ກໍໄດ້ປຸງແຕ່ງອາຫານຢູ່ທາງນອກ, ກໍຂໍໃຫ້ພີ່ນ້ອງທຸກຄົນໄດ້ຮ່ວມຮັບປະທານອາຫານ. ແລະກໍອີກອັນໜຶ່ງກໍຢາກຂອບຄຸນພະເຈົ້າ ແລ້ວກໍຂອບໃຈພີ່ນ້ອງ, ຫຼາຍຄົນອາດຈະບໍ່ຮູ້ເນາະ, ຂອບໃຈພີ່ນ້ອງຜູ້ທີ່ຮູ້ຈັກ ແລ້ວກໍໄດ້ອະທິຖານເພື່ອຜູ້ທີ່ຮູ້ຈັກ ແລ້ວກໍໄດ້ໄປຮ່ວມງານກັບແມ່ເຖົ້າຄຳພຸດເນາະ, ຊຶ່ງເປັນແມ່ເຖົ້າຂອງອາຈານສອນໄຊຢູ່ນີ້ເນາະ, ເພິ່ນຢູ່ທ່າງ່ອນ ບ້ານເພິ່ນນະ, ເພິ່ນຢູ່ທ່າງ່ອນພຸ້ນ. ແມ່ເຖົ້ານັ້ນກໍເຄີຍມາໂບດນີ້ເປັນປະຈຳເມື່ອກ່ອນນະ ບໍ່ຂາດ. ແຕ່ວ່າຫຼັງຈາກນັ້ນເພິ່ນກໍເຖົ້າແກ່ແລ້ວ, ກໍຊ່ວງມີໂຄວິດແດ່ ແລ້ວກໍອາຍຸເພິ່ນກໍ 88 ປີແລ້ວ, ເພິ່ນກໍເລີຍບໍ່ຄ່ອຍໄດ້ມາໂບດນີ້. ມີເວລາມີນະມັດສະການຢູ່ໜ່ວຍຄຣິສຕະຈັກພຸ້ນ, ເພິ່ນກໍຮ່ວມຢູ່ພຸ້ນ. ແລະແມ່ເຖົ້າຄຳພຸດນີ້ກໍໄດ້ລາໂລກໄປແລ້ວໃນອາທິດທີ່ຜ່ານມານີ້ເນາະ, ໃນສາມສີ່ມື້ຫຼັງນີ້ວ່າຊັ້ນໄປ. ກໍໄປສົ່ງສະການກ່ອນ ອັນນ່າ ພີ່ນ້ອງເຜົ່າມົ້ງເຮົາຢູ່ນີ້ລະເນາະ. ກໍຂອບຄຸນພະເຈົ້າ ແລະ ຂອບໃຈພີ່ນ້ອງທີ່ໄດ້ໄປຮ່ວມງານນັ້ນ ແລະ ພິເສດທີ່ສຸດກໍຄືຂອບຄຸນພະເຈົ້າ ແລະ ຂອບໃຈພີ່ນ້ອງທີ່ມາຮ່ວມຈຳນວນຫຼວງຫຼາຍ ສຳລັບງານສົບຂອງພີ່ນ້ອງມົ້ງເນາະ ທີ່ເພິ່ນລາໂລກຢູ່ເຮືອນເພິ່ນເນາະ ລາໂລກແບບກະທັນຫັນ ນອນຢູ່ກໍໄປເລີຍ ເພິ່ນກໍຍັງໜຸ່ມຢູ່ ແລະ ລູກເພິ່ນກໍອາຍຸ 13 ປີເນາະ ກໍພະຍາຍາມຕິດຕໍ່ເອົາລູກເພິ່ນມາ ເພິ່ນເຄີຍເປັນສະມາຊິກຢູ່ນີ້ ແລ້ວກໍເຄີຍໄປເປັນສະມາຊິກຢູ່ໂບດທາງຫາດ ທາງນາຊ່ຽວພຸ້ນເນາະ ແລະ ກໍໄດ້ເອົາສົບເພິ່ນມາຄົບງັນຢູ່ນີ້. ອັນນີ້ທີ່ດີທີ່ສຸດກໍຄືພີ່ນ້ອງເປັນນ້ຳໜຶ່ງໃຈດຽວກັນໃນການມາຮັບໃຊ້ໃນງານນັ້ນ ເຮັດໃຫ້ພີ່ນ້ອງຂອງຜູ້ລາໂລກນັ້ນທີ່ບໍ່ເຊື່ອໃນພະເຈົ້າຈຳນວນຫຼາຍມາຫັ້ນນະເນາະ ສ່ວນໃຫຍ່ແມ່ນເພິ່ນບໍ່ເຊື່ອ ສ່ວນຫຼາຍຫັ້ນນະ ແລະ ກໍມາຈາກຫຼາຍໆບ່ອນໃດ ມາແຕ່ນໍເວ ແຕ່ຫຍັງພຸ້ນໃດ ພີ່ນ້ອງເພິ່ນໄປຢູ່ຕ່າງປະເທດ ເພິ່ນກໍເດີນທາງມາ. ແທ້ຈິງເພິ່ນລາໂລກຕັ້ງແຕ່ມື້ວັນເສົາກ່ອນພຸ້ນເນາະ ບໍ່ແມ່ນເສົາມື້ວານນີ້ ວັນເສົາກ່ອນພຸ້ນ ແຕ່ວ່າເອົາສົບໄປໄວ້ຢູ່ໂຮງເຢັນຂອງໂຮງໝໍ ແລ້ວຈົນຮອດມື້ທີ່ຈະສົ່ງສະການ ຈັ່ງໄດ້ເອົາຍ້າຍມານີ້ເນາະ. ສິ່ງທີ່ພວກເຮົາເຮັດ ຮັບໃຊ້ຊຶ່ງກັນແລະກັນໃນງານນັ້ນ ເຮັດໃຫ້ພວກເພິ່ນປະທັບໃຈ. ຄົນທີ່ບໍ່ເຊື່ອເຂົາບອກວ່າ ໂອ້ຍ ປານນີ້ພີ້ຫວາ ເຫັນບໍ່ ລາວຂຶ້ນກ່າວ ບໍ່ມີຫຍັງລະເລື່ອງອື່ນນະ ຂຶ້ນກ່າວແຕ່ລະມື້ແຕ່ລະວັນ ລາວກໍຍ່າງໄປກໍເວົ້າແຕ່ເລື່ອງນີ້ ກໍຂອບໃຈພີ່ນ້ອງແທ້ໆ ອັນນີ້ນະ ພີ່ນ້ອງລະສາມັກຄີກັນເອົາແທ້ເອົາວ່າ ພີ່ນ້ອງຮັບໃຊ້ໃນງານນີ້ເອົາແທ້ເອົາວ່າ ແລ້ວລາວກໍຂອບຄຸນພະເຈົ້າອີກ ທັງທີ່ລາວບໍ່ເປັນຄຣິສຕຽນນີ້ ລາວວ່າຂອບພະຄຸນພະເຈົ້າ ລາວວ່າຂອບໃຈພີ່ນ້ອງ ວ່າຊັ້ນເດ ຜູ້ໃດ. ສະນັ້ນ ອັນນີ້ກໍເຮົາກໍວ່າເຫັນວ່າພີ່ນ້ອງເປັນແບບຢ່າງໃນການຮັບໃຊ້ພະເຈົ້າ ແລະ ຮັບໃຊ້ຊຶ່ງກັນແລະກັນ. ອາຈານຕາງໜ້າໃຫ້ຜູ້ຮັບໃຊ້ພະເຈົ້າຢູ່ນີ້ກໍສະແດງຄວາມຂອບອົກຂອບໃຈນຳພີ່ນ້ອງ. ຂໍໃຫ້ພະພອນພະເຈົ້າສຳແດງເປັນຈິງໃນຊີວິດຂອງພີ່ນ້ອງທຸກໆຄົນ. ເວລານີ້ເຮົາຈະອະທິຖານສຳລັບສອງເລື່ອງນີ້ເນາະ. ຂໍພີ່ນ້ອງໄດ້ຮ່ວມໃຈກັນເດີ. ຂໍພວກອາຈານໄດ້ລຸກຢືນຂຶ້ນເທື່ອໜຶ່ງເນາະ. ຂ້າແດ່ພະເຈົ້າພະບິດາ ອີກເທື່ອໜຶ່ງ ພວກລູກສັນລະເສີນ ແລະ ອະນຸໂມທະນາຂອບພະຄຸນພະເຈົ້າທີ່ຮັກພວກຂ້ານ້ອຍທັງຫຼາຍ, ໂດຍສະເພາະພະອົງນັ້ນໄດ້ອວຍພະພອນໃຫ້ແກ່ຄອບຄົວ ແລະ ກໍຍາດຕິພີ່ນ້ອງ ຄືນາງນ່ອງເນາະ ເພິ່ນກໍໄດ້ມີຈິດໃຈທີ່ຮັກພະອົງເຈົ້າ, ເພິ່ນໄດ້ມານະມັດສະການພະອົງເຈົ້າ, ຮັບໃຊ້ພະອົງເຈົ້າຢູ່ບໍ່. ແລະ ກໍຂໍພະເຈົ້າອວຍພອນໃຫ້ແກ່ຜູ້ທີ່ໄດ້ມີສ່ວນຮ່ວມໃນການປຸງແຕ່ງອາຫານທຸກຄົນ ແລະ ມີສ່ວນຮ່ວມໃນງານຊາປະນະກິດສົບຂອງແມ່ຕູ້ຄຳພຸດ ແລະ ພີ່ນ້ອງເຜົ່າມົ້ງທີ່ຢູ່ທີ່ນີ້. ພີ່ນ້ອງທຸກຄົນໄດ້ມີສ່ວນຮ່ວມ ກໍຂໍໄດ້ຮັບພະພອນແຫ່ງສັນຕິສຸກ, ຄວາມຈະເລີນຮຸ່ງເຮືອງ, ສຸຂະພາບອັນດີມາຈາກພະອົງເຈົ້າເໝືອນກັນ. ພວກຂ້ານ້ອຍຈຶ່ງໂມທະນາຂອບພະຄຸນທຸກສິ່ງນີ້ໃນພະນາມຊື່ບໍລິສຸດຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ຮັກສາຕາມພະສັນຍາ.